ກະຟັງທຳກ່ອນຈັກໜ້ອຍໜຶ່ງເນາະ ກ່ອນທີ່ພວກເຮົາຈະໄດ້ຕັກບາດຢາດນ້ຳ. ຂໍໂອກາດຄະນະສົງ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລິແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນບຳເພັນກຸສົນ ອັນຈະເປັນທີ່ເພິ່ງໃຫ້ກັບຕົນເອງ ທັງໃນໂລກນີ້ ແລະ ໂລກໜ້າ. ອານານັງ ສຸຂັງ ຍັດຕະວານາ ອະໂທ ອັດຖິ ສຸຂັງ ສະເຣ ພຸນຊັງ ໂພຄັງ ສຸຂັງ ມັດໂຈ ອະໂທ ປັນຍາ ວິປັດສະຕິ. ວິປັດສະມາໂນ ຈານາຕິ ອຸໂພ ພາເຄ ສຸເມທະໂສ ອະນາວັດຊະ ສຸຂັດເສຕັງ ກະລັງ ນະຂັນຕິ ໂສລະສິງ. ເບື້ອງຕົ້ນກໍອະນຸໂມທະນາບຸນນຳຄອບຄົວຂອງແມ່ຄຳໃສເນາະ, ພ້ອມດ້ວຍລູກຫຼານຍາດມິດ ເພື່ອນກັນລະຍານະທຳທັງຫຼາຍ ທີ່ມີຄວາມປະສົງຢາກຈະຈະເລີນກຸສົນ ອັນຈະເປັນທີ່ເພິ່ງໃຫ້ກັບຕົນເອງ ແລະກະທັງໃນໂລກນີ້ ແລະກະໃນໂລກໜ້າ. ກໍເລີຍໄດ້ອາລາທະນານິມົນໃຫ້ຄູບາອາຈານຄະນະສົງເຂົ້າມາສູ່ຕະກຸນ ມາໃຊ້ສອຍສະຖານທີ່. ເມື່ອເພິ່ນໄດ້ມາໃຊ້ສອຍສະຖານທີ່ແລ້ວ, ປະໂຫຍດທັງຫຼາຍກໍຈະເກີດຂຶ້ນ, ບໍ່ວ່າຈະເປັນການເຮັດໃຈໃຫ້ເຫຼື້ອມໃສ, ການລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ, ການຊຳລະຄວາມຂີ້ຖີ່, ການໄດ້ຖວາຍທານຕາມກຳລັງ ແລະ ການຟັງທຳສົນທະນາທຳ. ປະໂຫຍດທັງໝົດທັງມວນກໍເກີດຂຶ້ນ. ຖາມວ່າປະໂຫຍດເຫຼົ່ານີ້ອຳນວຍປະໂຫຍດສຸກອັນໃດໃຫ້ເກີດຂຶ້ນແດ່? ພະພຸດທະເຈົ້າກໍບອກວ່າ, ພິກຂຸທັງຫຼາຍ, ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ, ຫາກຊົນໃນຕະກຸນນັ້ນໄດ້ເຮັດໃຈໃຫ້ເຫຼື້ອມໃສ, ເຂົາຊື່ວ່າກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ແຄ່ເຮັດໃຈໃຫ້ເຫຼື້ອມໃສ, ຍັງບໍ່ທັນໄດ້ມີຢ່າງອື່ນເລີຍ, ເພິ່ນວ່າ, ກະຊື່ວ່າກຳລັງສ້າງທາງໄປສະຫວັນແລ້ວ. ມັກບໍ່ສະຫວັນເນ່ຍ? ມັກເນາະ. ຖ້າຫາກມັກ ກະນັ້ນແຫຼະ ຊື່ວ່າເຮົາກຳລັງສ້າງທາງໄປສະຫວັນໃຫ້ກັບຕົນເອງແລ້ວ. ຖ້າຫາກວ່າໄດ້ລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ, ກະຊື່ວ່າກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ເກີດໃນຕະກຸນສູງ. ທຸກຄົນກໍຄົງຈະມຸ່ງຫວັງທີ່ຈະເກີດໃນຕະກຸນສູງ, ກໍບໍ່ມີຄວາມປາດຖະໜາຢາກຈະເກີດໃນຕະກຸນຂໍທານ, ຕະກຸນຕ່ຳຕ້ອຍດອກ, ແມ່ນບໍ່? ສະນັ້ນ ເຮົາກໍຊື່ວ່າກຳລັງເຮັດສິ່ງນັ້ນເອງດ້ວຍຕົນເອງ. ຖ້າຫາກຊົນໃນຕະກຸນນັ້ນກຳຈັດມົນທິນຄືຄວາມຂີ້ຖີ່ໃນໃຈເສຍໄດ້, ຍັງບໍ່ໄດ້ຖວາຍອີ່ຫຍັງເລີຍ, ແຕ່ວ່າຄວາມຂີ້ຖີ່ອັນເປັນມົນທິນໃນໃຈຫາຍເບິດເວລາເຫັນຄູບາອາຈານນັ້ນ. ພະພຸດທະເຈົ້າກໍບອກວ່າ ເຂົາກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ມີຍົດ ມີບໍລິວານໃຫຍ່, ກຳລັງສ້າງທາງໃຫ້ຕົວເອງເປັນຜູ້ມີຍົດ ມີບໍລິວານໃຫຍ່ແລ້ວ ດ້ວຍຕົນເອງ. ບໍ່ຕ້ອງໄປໃຫ້ຜູ້ໃດມາແຕ່ງຕັ້ງໃຫ້, ຍົດບໍລິວານນີ້ເຮົາເຮັດດ້ວຍຕົນເອງ. ຖ້າຫາກວ່າຊົນໃນຕະກຸນນັ້ນໄດ້ຖວາຍທານຕາມກຳລັງຄວາມສາມາດ, ຊື່ວ່າກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ມີໂພຄະສົມບັດຫຼາຍ. ຄວາມມຸ່ງຫວັງຂອງທຸກຄົນເລີຍນັ່ງຢູ່ນີ້ ອາດຕະມາວ່າ ຄັນຊິບໍ່ມີກໍອົງໜຶ່ງ ຫຼື ຄົນໜຶ່ງນີ້ແຫຼະຊິບໍ່ມີ ບໍ່ມີຄວາມຕ້ອງການດ້ວຍໂພຄະຊັບ ຊິແມ່ນແມ່ອອກນ້ອຍນີ້ແຫຼະ ບໍ່ຢາກໄດ້ໂພຄະຊັບ. ແຕ່ກໍເຫັນໂພສລົງດຸໆຢູ່ ຕ້ອງການເໝົາລົດມາເດີ ບໍລິການເປັນກັນເອງ. ອັນນັ້ນແຫຼະເນາະ ກໍຄືຊິຕ້ອງການໂພຄະຊັບນັ້ນແຫຼະ ແມ່ນບໍ່? ແຕ່ວ່າບາງຄົນກໍຟືດເຄືອງເນາະ ໃນການຫາຊັບສົມບັດໃນພົບປັດຈຸບັນ. ບາງຄົນກໍຄືວ່າງ່າຍໆ ບາງເທື່ອເຊັນບາດດຽວ 10 ຕື້ກໍມີ ຜູ້ລາງຄົນນະ. ຜູ້ລາງຄົນກໍເຊັນຈົນບິກໝົດໄປຫຼາຍກ້ານແລ້ວ ກໍຍັງບໍ່ເຫັນຈັກເທື່ອເງິນຕື້ນະ. ມັນຕ່າງກັນບໍ່? ຍ້ອນຫຍັງ? ໂອ້ ບຸນທີ່ເຂົາເຄີຍເຮັດມາໃນອະດີດນັ້ນແຫຼະ ມັນຈຶ່ງຕ່າງກັນ. ອາດຕະມາເລີຍມັກເວົ້າເລື່ອງຂອງລູກຂອງຕັກ ບົງກົດເນາະ ດາລານັກສະແດງໄທຫັ້ນນະ ກັບເຈົ້າສັວຫຍັງເກາະ ເຈົ້າສັວບຸນໄຊເນາະ ເກີດອອກມາມື້ແລກ ເຊັນເຊັກໃຫ້ 50 ລ້ານ ໄປເຮັດຫຍັງມາໝໍນ້ອຍອັນນະ? ບໍ່ຄັນໄດ້ໄປຮັບຈ້າງຮັບບາຍອີ່ຫຍັງຊ້ຳ ຫາກໍເກີດມາແລ້ວໄດ້ລະ 50 ລ້ານບາດ. ຜູ້ລາງຄົນນະ ທີ່ເຂົາມີບຸນແມ່ນບໍ່? ພະພຸດທະເຈົ້າກໍເລີຍບອກວ່າ ຫາກຖວາຍທານຕາມກຳລັງ ຈະປະສົບກອງໂພຄະຊັບໃຫຍ່. ຄຳວ່າຕາມກຳລັງນີ້ຕ້ອງຫຼວງຫຼາຍບໍ? ບາງຄົນກໍມັກແທ້ໆ ເອົາຂອງຕົນໄປທຽບກັບຂອງໝູ່ ແລ້ວເຮັດໃຫ້ນ້ອຍໃຈຫັ້ນນະ ເນາະ. ໂອ້ຍ ຂອງຂ້ອຍບໍ່ດີຄືຂອງໝູ່ ບໍ່ປານີດຄືຂອງໝູ່. ອາຈານເລີຍມັກອະທິບາຍໃຫ້ເຂົາເຈົ້າຟັງເລື້ອຍໆວ່າ ຍາດໂຍມເອີຍ ທານບໍ່ແມ່ນເຂົ້າຂອງ, ທານບໍ່ແມ່ນຈີວອນ, ທານບໍ່ແມ່ນເຂົ້ານ້ຳ, ທານບໍ່ແມ່ນເສນາສະນະ, ທານບໍ່ແມ່ນເພສັດປັດໄຈ. ເອົາ ແລ້ວຕົກລົງມັນທານຄືອີ່ຫຍັງລະ? ຮະ? ໂຍມແມ່ທາງຫຼັງ ມັນທານຄືອີ່ຫຍັງ? ທານຄືເຈຕະນາໃນການສະຫຼະ. ເຈົ້າໄດ້ຂອງດີປານໃດກໍຕາມ ເຈຕະນາສະຫຼະເຈົ້າບໍ່ບໍລິບູນ, ອານິສົງນ້ອຍໆ ອານິສົງໜ້ອຍ. ແຕ່ບາງຄັ້ງບາງຄາວ ໂອ້ຍ ຂອງທານເຮົາບໍ່ໄດ້ປານີດເທົ່າທີ່ຄວນດອກ, ເນື່ອງຈາກວ່າຫາໄດ້ສ່ຳຫັ້ນແຫຼະ, ແຕ່ວ່າເຈຕະນາໃນການສະຫຼະດີໆ, ສັດທາປະສາທະເກີດຂຶ້ນໃນຂະນະນັ້ນ, ຈິດໃຈຜ່ອງໃສ, ຜູ້ຮັບທານເປັນຜູ້ມີສິນ ມີກັນລະຍານະທຳ, ອານິສົງມັນກໍໄພບູນເນາະ. ສະນັ້ນ ຄຳວ່າໃຫ້ທານຕາມກຳລັງ, ພະພຸດທະເຈົ້າບອກວ່າ ຍະຖາສັດຕິ ຍະຖາພະລັງ, ແປວ່າຕາມກຳລັງ ຕາມຄວາມສາມາດ. ບາງຄົນມັກແປວ່າສຸດກຳລັງ ສຸດຄວາມສາມາດ. ໄອ້ສຸດກັບຕາມນີ້ມັນຕ່າງກັນຢູ່ເດ້ເນາະ. ສຸດກໍຄືເຮັດທຸກຢ່າງໃຫ້ໄດ້ຂອງໂຕນັ້ນ, ອັນນີ້ເອີ້ນວ່າສຸດ. ແຕ່ຍະຖາໂຕນີ້ຄວນແປວ່າຕາມ, ຕາມກຳລັງຄວາມສາມາດ, ຄືຂ້ອຍຫາໄດ້ສ່ຳນີ້ແຫຼະໃນຂະນະເນີ້ຍ, ເຮັດໄດ້ສ່ຳນີ້ແຫຼະ, ເອີ້ນວ່າຍະຖາສະຕິ ຍະຖາພະລັງ. ບໍ່ແມ່ນຍະຖາສະຕິເດ້, ຍະຖາສັດຕິ ແປວ່າຄວາມສາມາດ. ຍະຖາພະລັງກໍຕາມກຳລັງ, ຂ້ອຍມີກຳລັງສ່ຳນີ້, ຂ້ອຍເຮັດສ່ຳນີ້ແຫຼະ, ແຕ່ວ່າໃຈຂ້ອຍຕ້ອງບໍລິສຸດ, ໃຈຂ້ອຍເຈດຕະນາໃນການສະຫຼະຂ້ອຍຕ້ອງມີກຳລັງ. ເຫັນຫຼາຍໆຄົນ ໂອ້ຍ ຈົ່ມເພິ່ນບໍ່ບຸນນີ້ກໍໄດ້ເດີ, ບໍ່ແມ່ນຈົ່ມເດີ, ເວົ້າພື້ນ. ຫຼາຍໆຄົນເຂົາເຈົ້າເປັນຄົນຄ່ອນຂ້າງຈະມີຖານະເນາະ, ລ່ຳລວຍ, ຂອງທານບັກດີໆ ຍາດໂຍມເອີຍ, ເບິ່ງກອງກໍບັກງາມໆ, ເພິ່ນປະດັບຕົບແຕ່ງ ມີແຕ່ເງິນໂດລາທັງນັ້ນ ອັນຕິດຢູ່ອັນແຄບກອງຫັ້ນເນາະ, ຂອງທານກໍມີແຕ່ຂອງແພງໆ, ແຕ່ວ່າໃຈຟຸ້ງຊ່ານ, ໃຈວຸ່ນວາຍ, ຕອນຂະນະທີ່ໃຫ້ທານມັນກໍເລີຍແບບ ທານນັ້ນອານິສົງໜ້ອຍລົງ ເພາະໃຈເຮົາຟຸ້ງຊ່ານ ຖືກກິເລດເຫຼົ່າອື່ນມາເຮັດໃຫ້ຂຸ່ນມົວເນາະ. ອັນນີ້ທຸກຄົນກໍຕ້ອງເຄີຍປະສົບແບບນີ້ແມ່ນບໍ່? ທຸກຄົນຕ້ອງເຄີຍພໍ້ແຫຼະ. ບາງຄັ້ງກໍ ໂອ້ຍ ໃຈກໍໂລ່ງດີຂະໜາດເລີຍໃນການໃຫ້ທານ, ບາງຄັ້ງກໍປາກົດວ່າມີເລື່ອງນັ້ນໃຫ້ຄິດ ມີເລື່ອງນີ້ໃຫ້ວຸ່ນວາຍ, ມັນກໍເລີຍບັ່ນທອນກຳລັງຂອງກຸສົນຂອງພວກເຮົາ. ສະນັ້ນເນາະ ໄດ້ຂອງປານີດຫຼືບໍ່ປານີດກໍຕາມ ໃຫ້ເຮັດໃຈໃຫ້ດີໆນະ, ເອີ້ນວ່າໃຫ້ທານຕາມກຳລັງ ຕາມຄວາມສາມາດ, ຊື່ວ່າກຳລັງດຳເນີນເປັນໃນຂໍ້ປະຕິບັດອັນເປັນເຫດໃຫ້ມີໂພຄະຊັບຫຼາຍນະ. ກໍບໍ່ຕ້ອງໄປອິດສາເຂົາເດີ ບັດນີ້ເດີ, ເຫັນເຂົາເຈົ້າມີ ເຫັນເຂົາເຈົ້າໄດ້ ກໍບຸນເກົ່າເຂົາ ເນາະ ບຸນເກົ່າເຂົາ. ຜູ້ລາງຄົນຍ່າງເຂົ້າໄປຫາຈອມປວກ ປາກົດວ່າຈູດທູບສາມດອກ ຖືກເລກ 60 ລ້ານບາດ. ໄອ້ຜູ້ອື່ນກໍບອກວ່າ ຂ້ອຍກໍຕ້ອງໄດ້ຄືກັນ ຈອມປວກຈອມນີ້ນະ. ເປັນຈັ່ງໃດລະບາດນີ້? ໝົດໂຕ ທຸ່ມສຸດໂຕເລີຍ ຊື້ເລກອັນນັ້ນ. ສຸດທ້າຍກໍໄດ້ໝາກຈົກໜ່ວຍໜຶ່ງ ໄປຂຸດຈອມປວກຖິ້ມ ບອກວ່າເປັນຍ້ອນຈອມປວກນີ້ແຫຼະ. ຄວາມຈິງແລ້ວເປັນຍ້ອນຫຍັງນີ້ນະ? ບຸນເນາະ ຍ້ອນບຸນ. ບຸນທີ່ເຂົາເຮັດມາແລ້ວແນ່ນອນແຫຼະ ເຖິງເຂົາບໍ່ເຂົ້າໄປຫາຈອມປວກ ເຂົາກໍຈະໄດ້ມື້ນັ້ນນະ. ອັນນີ້ພວກເຮົາລະ ຄັນເວົ້າກໍເວົ້າພື້ນຄົນລາວບໍ ຫຼືເວົ້າພື້ນໝົດທຸກຄົນ? ເວົ້າພື້ນໝົດທຸກຄົນຊະເນາະ. ໄປແລ້ວໄປອີກ ແລ່ນຫາ. ບາງເທື່ອນີ້ ຄ່ຳນີ້ນີ້ນະ ເຮັງໆເດີ ປັງໆເດີ ຢາກໄດ້ຄ່ຳນີ້ ແມ່ອອກກໍໄດ້. ໂອ້ຍ ໝົດນ້ຳມັນລົດ ນ້ຳມັນແພງປານໃດກໍໄປ ອັນເນີ້ຍເນາະ. ແມ່ອອກນ້ອຍ ຢາກໄດ້ຍິນຄຳວ່າເຮັງໆປັງໆນີ້ ເປັນເສດຖີຊະເດີພວກເຈົ້າເດີ. ໂອ້ຍ ຄັນຄ່ຳນີ້ລະເປັນເຫດໃຫ້ພວກເຮົາລ່ຳລວຍ ຄົນລາວບໍ່ທຸກຈັກຄົນເນາະ. ແມ່ນບໍ່ແມ່ໃສ? ແມ່ໃສກໍໄດ້ຍິນມາຫຼາຍແຫຼະ ອາດຕະມາວ່າຄ່ຳນີ້ນີ້ ງົມງາຍຫຼາຍພວກເຮົາ ງົມງາຍໃນເລື່ອງທີ່ບໍ່ເປັນເລື່ອງ. ແຕ່ພະພຸດທະເຈົ້າເຄີຍເວົ້າແບບນີ້ ເວົ້າກັບທ່ານອະນາຖະບິນດິກະເສດຖີ ເສດຖີໃຫຍ່ພ້ອມເດ້. ທ່ານເສດຖີເອີຍ ມີຢູ່ຫ້າຢ່າງເດີ ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ຜູ້ໃດກໍມັກຫ້າຢ່າງນີ້ນະ. ແຕ່ວ່າຫ້າຢ່າງນີ້ນະ ມັນບໍ່ໄດ້ມາເພາະການອ້ອນວອນຮ້ອງຂໍ ຫຼື ຄວາມປາດຖະໜາເດ້. ຖ້າຫາກວ່າຫ້າຢ່າງນີ້ນະ ຄື ອາຍຸຍືນ, ມີຜິວພັນວັນນະງົດງາມ, ມີຄວາມສຸກ, ມີຍົດຖາບັນດາສັກສູງສົ່ງ, ເຂົ້າເຖິງສຸຄະຕິໂລກສະຫວັນ. ຫາກວ່າຫ້າຢ່າງນີ້ໄດ້ມາເພາະການອ້ອນວອນຮ້ອງຂໍ ຫຼື ການປາດຖະໜາເອົາ, ຜູ້ໃດລະຈະຄາດເຄື່ອນຈາກສົມບັດຂອງຕົນ? ບໍ່ມີດອກຈະຄາດເຄື່ອນຈາກສົມບັດຂອງຕົນ. ແມ່ນບໍ່ແມ່ໃສ? ອັນນີ້ ໂອ້ຍ ໝົດຂັນໝາກເບັງໄປກໍຫຼາຍແລ້ວພວກເຮົາ, ໝົດຕົ້ນເງິນຕົ້ນທອງໄປກໍບໍ່ແມ່ນໜ້ອຍ ແມ່ນບໍ່? ທູບຈັກມາກີ່ດອກ ຂັນຫ້ານີ້ບໍ່ໃຫ້ເວົ້າຮອດແຫຼະ. ແຕ່ກໍປາກົດວ່າສ່ຳເກົ່າເນາະ, ປາກົດວ່າສ່ຳເກົ່າຫັ້ນແຫຼະ. ກໍຄືບໍ່ເປັນອັນນັ້ນເດ້. ບາງຄົນພຸ້ນຢູ່ວຽງພີ້ ແລ່ນລົງໄປພຸ້ນ ໄປໃສລະ? ພະທາດໂພນ ເພິ່ນວ່າ. ມັນຄົນສະຫວັນນະເຂດໜີໄປໄທ ໄປຫາເງິນຢູ່ໄທ. ບໍ່ແມ່ນເຄິ່ງແຂວງແລ້ວບໍ່ ອັນໄປຫາເງິນຢູ່ໄທ ສະຫວັນນະເຂດນັ້ນເນາະ. ບາດພວກເຮົາແລ່ນລົງໄປຫາພະທາດໂພນ ໄປເບິ່ງໄດ້ແມ້ ຄົນພະທາດໂພນກໍມີແຕ່ຄົນບໍ່ໄດ້ລວຍພໍປານໃດນະ. ພວກເຮົາຄືມາປຶກເອົາແທ້ເອົາວ່າ. ຄັນເປັນຕາລ່ຳຕາລວຍແລ້ວ ໂອ້ຍ ເຂົາລວຍກວ່າເຮົາແລ້ວ. ແມ່ນບໍ່ແມ່ໃສ? ເບິ່ງດູ ຫຼວງພໍ່ຫຍັງດັງໆຢູ່ໄທ ບໍ່ເວົ້າຊື່ເພິ່ນຊະ. ໄປຫານີ້ລວຍໂລດວ່າຊັ້ນ ໄດ້ກາບໄດ້ໄຫວ້ນີ້ນະ. ໄປເບິ່ງໄທບ້ານເພິ່ນຫັ້ນແດ່ ລວຍໝົດແລ້ວບໍ່? ອັນໄທບ້ານທີ່ເພິ່ນຢູ່ຫັ້ນນະ ແມ່ນບໍ່? ກໍອາດຕະມາວ່າກໍ ໂອ້ຍ ກໍພໍສ່ຳຫັ້ນແຫຼະ. ເອົາ ຕົກລົງມັນຍ້ອນຫຍັງກັນແທ້ລະ? ຍ້ອນບຸນ ມັນບໍ່ແມ່ນຍ້ອນອັນຫຼວງພໍ່ນີ້ຫຼວງແມ່ນັ້ນດອກ ບໍ່ແມ່ນດອກ. ບໍ່ແມ່ນຊັ້ນສະຖານທີ່ນີ້ສະຖານທີ່ນັ້ນດອກ ບຸນນະ. ແຕ່ວ່າພວກເຮົາບໍ່ໄດ້ຟັງທຳດຽວນີ້ ບໍ່ໄດ້ສະດັບຮັບຟັງທຳຂອງພະອະລິຍະເຈົ້າ ບໍ່ໄດ້ຟັງຖ້ອຍຄຳຂອງພະພຸດທະເຈົ້າ ພວກເຮົາກໍຫຼົງງົມງາຍກັບສິ່ງເຫຼົ່ານີ້ແຫຼະ ແລ່ນໃຕ້ແລ່ນເໜືອ ບໍ່ຢູ່ບໍ່ເຊົາ. ອັນຢາກລ່ຳຢາກລວຍນີ້ກໍໄດ້ ວຽກບໍ່ຍອມເຮັດ ຢາກແຕ່ລວຍເນາະ. ອັນຊັ້ນເດີ ພະພຸດທະເຈົ້າບອກວ່າ ຫາກວ່າໄດ້ມາເພາະການອ້ອນວອນຮ້ອງຂໍ ຫຼື ປາດຖະໜາເອົາ ຜູ້ໃດຈະຄາດເຄື່ອນຈາກສົມບັດຂອງຕົນ? ຄົນບ້ານນີ້ເມືອງນີ້ຈະເປັນລັດຖະມົນຕີເບິດ ແມ່ນບໍ່? ຈະເປັນເສດຖີເບິດ ຈະມີຍົດຖາບັນດາສັກໝົດ ບໍ່ມີນະ ຄົນທຸກໃນບ້ານໃນເມືອງອັນນີ້. ກໍເຮັດມາຫຼາຍຮ້ອຍປີແລ້ວເດ້ ກໍປາກົດວ່າກໍຄືເກົ່າເນາະ. ຈັ່ງຊັ້ນເນາະ ອັນນີ້ໃຫ້ປັບທັດສະນະຄະຕິຂອງເຮົາໃໝ່. ໂອ້ ເວລາບຸນສົ່ງຜົນ ໄປຂໍລູກຢູ່ພະບາດໂພນສັນໄດ້ຊ້ຳ ແມ່ນບໍ່ແມ່ຄຳໃສ? ເພິ່ນໄປຂໍລູກຢູ່ບ້ານອາດຕະມາເດ້ ເພິ່ນໄປຂໍລູກ ລູກສາວຫຼ້າເພິ່ນນະ. ເພິ່ນໄປຂໍຢູ່ບ້ານໂພນສັນໄດ້ຊ້ຳ ຖືກຊ່ວງບຸນສົ່ງຜົນ. ເທວະດາກໍອາດຈະ ກຳລັງຈະຕາຍພໍດີ ເທວະດາກໍເລີຍ ເອົ້າ ໄປເກີດນຳລາວນີ້ແຫຼະໄປ. ມັນກໍຖືກຊ່ວງນັ້ນພໍດີຫັ້ນນະເນາະ ກໍເລີຍໄດ້ຊະ. ກໍດີຢູ່ເດ້ ເຂົາລໍ້ໄປວັດ ເທວະດາລໍ້ໄປວັດເນາະ. ອັນນີ້ເຮົາຕ້ອງສ້າງເຫດດ້ວຍຕົວເອງແມ່ນບໍ່? ພະພຸດທະເຈົ້າໄດ້ບອກວ່າ ຫາກຊົນໃນຕະກຸນນັ້ນໄດ້ຖວາຍທານຕາມກຳລັງ ເຂົາກໍຈະເປັນຜູ້ໄດ້ປະສົບກອງໂພຄະຊັບ. ແຕ່ຖ້າຫາກເຂົາໄດ້ເຂົ້າໄປນັ່ງໃກ້ເພື່ອຟັງທຳ ຊື່ວ່າກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ມີປັນຍາຫຼາຍ. ຄົນມີປັນຍານ້ອຍ ມີສະຕິປັນຍານ້ອຍນີ້ນະ ແມ້ມີໂພຄະສົມບັດຫຼາຍ ກໍຮັກສາໄວ້ບໍ່ໄດ້, ແມ້ມີຍົດຖາບັນດາສັກ ກໍຮັກສາໄວ້ບໍ່ໄດ້ ແມ່ນບໍ່? ສະນັ້ນສະຕິປັນຍາຈຶ່ງເປັນສິ່ງທີ່ສຳຄັນ. ຄົນທີ່ບໍ່ມີສະຕິປັນຍາ ຫຼື ມີສະຕິປັນຍານ້ອຍ ເອີ້ນວ່າທຸບປັນໂຍນີ້ນະ ຄວາມສຸກຈະໜ້ອຍລົງໄປຕາມນຳ. ຫຼາຍໆຄົນເບິ່ງແມ ລ່ຳລວຍກໍລ່ຳລວຍ ມີຍົດຖາບັນດາສັກກໍມີຢູ່ ແຕ່ວ່າເຮັດຕົວເອງໃຫ້ມີຄວາມສຸກບໍ່ໄດ້. ເປັນຫຍັງຄືເປັນແນວນັ້ນຍາດໂຍມ? ຮະ? ຍ້ອນປັນຍາຄວາມຮູ້ນີ້ມັນບໍ່ມີ. ຢູ່ແບບໃດກໍທຸກ ຄັນປັນຍາຄວາມຮູ້ບໍ່ມີ. ຕົກລົງນີ້ພວກເຮົາຕ້ອງການຫຍັງ? ເອົາມານັ່ງຢູ່ນີ້ ຕ້ອງການອີ່ຫຍັງກັນ? ຕ້ອງການເງິນ ຍົດຖາບັນດາສັກ ຕ້ອງການອີ່ຫຍັງກັນແທ້? ຄວາມສຸກ ແມ່ນບໍ່? ແມ່ນຜູ້ໃດຊິໃຫ້ເຮົາຄວາມສຸກ ຫຼືວ່າເຮົາຕ້ອງເຮັດເອງ? ນັ້ນແຫຼະ ໄອ້ໂຕນີ້ແຫຼະສຳຄັນທີ່ສຸດ. ຄັນເຮົາປາດຖະໜາຄວາມສຸກ ເຮົາກໍຕ້ອງເຮັດຄວາມສຸກນັ້ນໃຫ້ເກີດຂຶ້ນດ້ວຍຕົນເອງ. ອາດຕະມາເຄີຍເລົ່າເລື່ອງໜຶ່ງໃຫ້ຍາດໂຍມຟັງ. ມີເສດຖີສອງຜົວເມຍ ມີລູກຊາຍ ເປັນຄົນຮູ້ຜູ້ດີ ເວົ້າເຊື່ອຖ້ອຍຟັງຄຳດີດີ. ໄອ້ລູກຊາຍຜູ້ດຽວນີ້ກໍໄດ້ ເສດຖີນີ້ກໍຮັກຂະໜາດຮັກລູກນີ້ ກໍໝາຍໝັ້ນປັ້ນມືວ່າຈະເປັນທີ່ເພິ່ງຂອງພໍ່ແມ່ໃນຄາວແກ່ເຖົ້າ. ລູກຕ້ອງຮຽນໄດ໋ ສົ່ງໃຫ້ຮຽນ ຮອດຍາມພັກ ລູກບໍ່ໄດ້ພັກ ຕ້ອງຮຽນເພີ່ມລູກ. ອ້າວ ຈົບປະຖົມຕໍ່ມັດທະຍົມ ຈົບມັດທະຍົມຕໍ່ປະລິນຍາຕີ ໄດ້ປະລິນຍາຕີມາແລ້ວຕໍ່ໂທ ໄດ້ໂທມາແລ້ວຕໍ່ເອກ ບໍ່ໃຫ້ລູກໄດ້ມີເວລາພັກໃນການຮຽນເລີຍ. ສຸດທ້າຍຈົບປະລິນຍາເອກ ພໍ່ແມ່ດີອົກດີໃຈຫຼາຍວ່າລູກເຮົານີ້ເຊື່ອຖ້ອຍຟັງຄຳ ບໍ່ເຄີຍເຮັດໃຫ້ພໍ່ແມ່ນີ້ເສຍອົກເສຍໃຈເລີຍ. ໄປສະຫຼອງຈົບຮັບໃບປະກາສະນີຍະບັດປະລິນຍາເອກເນາະ ສະຫຼອງຢ່າງດີເລີຍ. ພໍສະຫຼອງລຽບຮ້ອຍ ລູກກໍເລີຍມາຂຽນຈົດໝາຍບອກພໍ່ແມ່ ພໍ່ເອີຍ ແມ່ເອີຍ ລູກໄດ້ພະຍາຍາມເຮັດທຸກຢ່າງເພື່ອພໍ່ເພື່ອແມ່ມາຕະຫຼອດຊີວິດຂອງລູກນີ້ ບໍ່ເຄີຍຖຽງພໍ່ແມ່ຈັກໜ້ອຍເລີຍ. ພໍ່ແມ່ຮຽນ ຮຽນ ພໍ່ແມ່ເຮັດ ເຮັດ ວ່າຊັ້ນ. ນັບຕັ້ງແຕ່ມື້ນີ້ໄປ ລູກຂໍເຮັດຕາມໃຈຂອງຕົວເອງເດີ ເພິ່ນວ່າ. ຈັບເຊືອກເສັ້ນໜຶ່ງມາໄດ້ແຂນຄໍຕາຍ. ມັນເປັນຫຍັງມັນຄືເປັນແບບນັ້ນ? ລວຍກໍລວຍ ມີທຸລະກິດການງານດີໆ ແຕ່ສຸດທ້າຍຈົບຊີວິດດ້ວຍເຊືອກເສັ້ນດຽວ ເສັ້ນນ້ອຍໆໜຶ່ງ ສ່ຳເຊືອກກໍໄດ້ ບໍ່ໄດ້ຍາວອີ່ຫຍັງ. ໂອ້ ສະແດງວ່າເຂົາບໍ່ມີຄວາມສຸກ. ເຮົາຢ່າຄິດໄດ້ວ່າເຮົາໃຫ້ຄົນອື່ນເຮັດຕາມເຮົາທຸກຢ່າງແລ້ວເຂົາຈະມີຄວາມສຸກ ມັນກໍບໍ່ແມ່ນ. ເຖິງເຮົາຈະຮູ້ຢູ່ວ່າເຮັດແບບນີ້ຈະມີຄວາມສຸກ ມັນກໍບໍ່ແມ່ນວ່າເຂົາຕ້ອງມີຄວາມສຸກຕາມທີ່ເຮົາຕ້ອງການຢາກຈະໃຫ້ມີໃຫ້ເປັນແບບນັ້ນ ແມ່ນບໍ່? ສະນັ້ນຄວາມສຸກທຸກຄົນຕ້ອງເຮັດໃຫ້ເກີດຂຶ້ນດ້ວຍຕົນເອງ. ເຮົາກໍເບິ່ງວ່າ ໂອ້ ລູກເຮົາ ຫຼານເຮົາ ບໍລິວານຂອງເຮົານີ້ນະ ເພື່ອນມິດສະຫາຍເຮົາ ເຂົາມີຄວາມສຸກແບບໃດ ແລະ ຄວາມສຸກຂອງເຂົາມັນຈະບໍ່ບັ່ນທອນປະໂຫຍດເຂົາພ້ອມ ມັນແບບໃດ ແມ່ນບໍ່? ອັນນັ້ນເນາະ ຄວາມສຸກຂອງແຕ່ລະຄົນບໍ່ຄືກັນເດ້. ບາງຄົນນີ້ມີລະມີຄວາມສຸກ ຄັນມີນີ້ມີນັ້ນນະ. ບາງຄົນນະ ໂອ້ ໄດ້ໃຊ້ຊີວິດແບບພໍພຽງ ແບບລຽບງ່າຍລະມີຄວາມສຸກ. ບາງຄົນລະໄດ້ຢູ່ຄົນດຽວ ບໍ່ວຸ່ນວາຍກັບໃຜລະມີຄວາມສຸກ. ບາງຄົນລະໄດ້ເຮັດວຽກເຮັດງານ ຊ່ວຍເຫຼືອເກື້ອກູນໝູ່ລະມີຄວາມສຸກ. ຫຼາຍຄົນກໍມີຄວາມສຸກທີ່ແຕກຕ່າງກັນໄປເນາະ. ແຕ່ວ່າຄວາມສຸກມີໂທດກໍມີເດ້. ຄວາມສຸກທີ່ບໍ່ມີໂທດກໍມີ ແມ່ນບໍ່? ຄວາມສຸກມີໂທດກໍມີ ຄວາມສຸກບໍ່ມີໂທດກໍມີ. ພະສຳມາສຳພຸດທະເຈົ້າເຄີຍຕັດໄວ້ໃນຄຳພີອັງຄຸດຕະລະນິກາຍຈະຕຸກກະນິບາດ ເພິ່ນບອກວ່າ ພິກຂຸທັງຫຼາຍ ເຫດສີ່ປະການນີ້ມີຢູ່ ເພິ່ນວ່າ. ເຫດບາງຢ່າງບໍ່ໜ້າພໍໃຈ ແລະ ສົ່ງຜົນທີ່ບໍ່ໜ້າພໍໃຈນຳ. ເຫດບາງຢ່າງບໍ່ໜ້າພໍໃຈ ແຕ່ສົ່ງຜົນທີ່ໜ້າພໍໃຈນຳ. ເຫດບາງຢ່າງໜ້າພໍໃຈ ແຕ່ສົ່ງຜົນບໍ່ໜ້າພໍໃຈ. ເຫດບາງຢ່າງໜ້າພໍໃຈນຳ ສົ່ງຜົນໃຫ້ໜ້າພໍໃຈນຳ. ນີ້ແຫຼະມີເຫດຢູ່ສີ່ປະການນີ້. ມາເບິ່ງເລື່ອງບາງເລື່ອງຫັ້ນເນາະ ມັນບໍ່ໜ້າພໍໃຈດອກ ເຮັດລົງໄປແລ້ວມັນມີໂທດພ້ອມ. ຢ່າງເຊັ່ນການພະຍາຍາມຂ້າສັດເນາະ ພະຍາຍາມຂ້າສັດຂ້າຄົນບໍ? ມັນເປັນທຸກບໍ ກ່ອນຈະຂ້າເຂົາເຈົ້າໄດ້ນີ້ເນາະ? ທຸກເນາະ. ແລ້ວຜົນມັນເປັນຈັ່ງໃດ? ຜົນມັນນະ ຄັນໃນໂລກນີ້ກໍຄືຖືກຈັບກຸມຄຸມຂັງ ແມ່ນບໍ່? ຖືກທຸບຖືກຕີເປັນຕົ້ນນັ້ນແຫຼະ. ອັນນີ້ເຫດທີ່ບໍ່ໜ້າພໍໃຈນຳ ສົ່ງຜົນບໍ່ໜ້າພໍໃຈພ້ອມ. ຫຼືວ່າພະຍາຍາມໄປເຮັດສິ່ງທີ່ມັນອິດເມື່ອຍ ມັນບໍ່ດີທັງຫຼາຍ ແລ້ວເປັນເຫດໃຫ້ປະສົບຜົນອັນເປັນທຸກນະ. ແຕ່ວ່າເຫດບາງຢ່າງບັດນີ້ ມັນບໍ່ໜ້າພໍໃຈເລີຍ ແຕ່ສົ່ງຜົນໜ້າພໍໃຈ. ຢ່າງເຊັ່ນບາງຄົນນະ ເງື່ອນໄຂບໍ່ດີ ເກີດມາໃນຕະກຸນທີ່ຄ່ອນຂ້າງຈະທຸກຍາກ ຕ້ອງໄດ້ໃຊ້ເຫື່ອແຮງກຳລັງ ບາງເທື່ອຕ້ອງຂຸດດິນ ບາງເທື່ອຕ້ອງສິ້ນໄມ້ ແມ່ນບໍ່? ແບກຫາບ ໂອ້ຍ ໜັກ ເມື່ອຍ. ແຕ່ຜົນມັນເປັນຈັ່ງໃດລະ? ມັນໄດ້ຊັບບໍ່? ໄດ້ຊັບມາບໍລິໂພກບໍ່? ໂອ້ ໄດ້ຊັບມາບໍລິໂພກ. ອັນນີ້ເອີ້ນວ່າເຫດບໍ່ໜ້າພໍໃຈ ໄດ້ຜົນທີ່ໜ້າພໍໃຈ. ແຕ່ເຫດບາງຢ່າງບັດນີ້ ໜ້າພໍໃຈ ແຕ່ໄດ້ຜົນທີ່ບໍ່ໜ້າພໍໃຈ. ຢ່າງເຊັ່ນການໄປດື່ມນ້ຳເມົາ ໄປທາເຂົ້າແປ້ງນ້ຳແດງ ດື່ມນ້ຳເມົາເປັນຕົ້ນນະ ແມ່ນບໍ່? ບາງເທື່ອຢາກກິນນີ້ກິນນັ້ນ ຢາກກິນກຸ້ງ ເຂົາເອີ້ນກຸ້ງຫຍັງ? ກຸ້ງເຕັ້ນບໍ ຫຼືກຸ້ງອີ່ຫຍັງ? ສົດໆ ຫັ້ນນະ. ມີແມ່ອອກເພິ່ນເຄີຍຖາມ ອາຈານ ຂ້ານ້ອຍສັ່ງກຸ້ງສົດໆມາລວກກິນນີ້ນະ ຂ້ານ້ອຍຢາກອາຈານ ແລ້ວຂ້ານ້ອຍຊິບາບບໍ່? ເພິ່ນວ່າ. ບາບມັນບໍ່ໄດ້ຢູ່ກຸ້ງດອກ ແຕ່ບາບມັນຢູ່ໃຈເຈົ້າຫັ້ນແຫຼະ. ຄັນໃຈເຈົ້າຢາກຈະບຽດບຽນ ມັນກໍບາບນັ້ນແຫຼະ. ລອງຄິດເບິ່ງເນາະ ເອົາກຸ້ງສົດໆນະໄປຈຸ່ມລົງອັນໝໍ້ສຸກີ້ອີ່ຫຍັງພວກນັ້ນນະ ຈວດ ບາດນີ້ເປັນຈັ່ງໃດ? ມັນຍິ້ມໃສ່ເຮົາແລ້ວບໍ່ ໄອ້ກຸ້ງອັນນັ້ນ? ໂອ້ຍ ຄັນມັນເວົ້າພາສາຄົນໄດ້ ມັນກໍຊິສາບແຊ່ງເຮົາ ຂໍໃຫ້ສູຕາຍທັງເປັນເດີ ມັນກໍຊິວ່າຈັ່ງຊີ້ແຫຼະ ໄອ້ກຸ້ງນັ້ນກໍໄດ້ ແມ່ນບໍ່? ທຸກບໍ່ແບບນີ້? ທຸກເນາະ. ທຸກຫຼືສຸກ? ມັນທຸກ ແຕ່ເຮົາສຸກ ເຮົາໄດ້ຢູ່ໄດ້ກິນມັນ. ແຕ່ຜົນເດ້ບາດນີ້ ຜົນຂອງມັນນະ ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ດື່ມນ້ຳເມົານີ້ລະ ຜູ້ໃດມັກອັນປາຕີ້ໄດ້ຈັກໜ່ອຍເນາະ ມ່ວນບໍ່? ມ່ວນຫັ້ນແຫຼະ ມັນກໍໜ້າພໍໃຈແມ່ນບໍ່? ເວລາດື່ມເວລາກິນ. ອາດຕະມານຶກເຖິງຕອນອາດຕະມາເປັນໄວລຸ້ນ ໂອ້ຍ ມ່ວນຂະໜາດ. ຄັນມື້ໃດໄດ້ກິນມ່ວນເນາະ ທ່າເຕັ້ນນະບໍ່ຈັກມາແຕ່ໃສ. ອັນສາມວານີ້ບໍ່ຕ້ອງເຂົ້າມາໃກ້ກະຢ່າງເພິ່ນເຕັ້ນນະ ໄປຖືກລູກຫຼົງ. ມ່ວນບໍ່ລະ? ແຕ່ມັນສົ່ງຜົນເປັນຈັ່ງໃດລະ? ພະພຸດທະເຈົ້າບອກວ່າ ສຸລາເມໄລ ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ ຍ່ອມເຮັດບຸກຄົນນັ້ນ ຜູ້ເຂົ້າເຖິງຄວາມເປັນມະນຸດແລ້ວ ໃຫ້ເຖິງຄວາມເປັນບ້າ. ສົນໃຈບໍ່ລະແມ່ອອກຕອບ? ເລີກເດີ ຄັນບໍ່ສົນໃຈເດີ. ເພິ່ນວ່າ ຂ້ານ້ອຍເລີກມາເກືອບປີແລ້ວເດ້ອາຈານ ເພິ່ນວ່າ ນຶກວ່າເລີກໄດ້ດົນ ກຳລັງຈະຂີ້ຄຸຍເກືອບປີແລ້ວວ່າຊັ້ນ. ກໍດີແລ້ວເນາະ ແມ່ອອກຕອບເນາະ. ດີທີ່ເລີກ. ແຕ່ວ່າເຖິງເລີກໄປແລ້ວ ໂຕເກົ່າມັນກໍບໍ່ເຄີຍທີ່ຈະຍອມໄດ໋ ມັນກໍຈະຕາມສົ່ງຜົນເຮົານັ້ນແຫຼະ. ແຕ່ວ່າບໍ່ແນ່ເນາະ ຖ້າຫາກວ່າພວກເຮົາຈະເລີນກຸສົນຢູ່ດຸໆ ກຸສົນໄດ້ໂອກາດສົ່ງຜົນ ໂທດຕົວນັ້ນມັນບໍ່ໄດ້ໂອກາດ ເຮົາກໍຈະໄດ້ເຂົ້າເຖິງສຸຄະຕິເດ້ ມີສະຕິສຳປະຊັນຍະ ເພາະກຸສົນຂໍ້ຟັງທຳເຮົາກໍເຮັດຢູ່ນີ້ແມ່ນບໍ່? ເປັນໄປແຕ່ເຮົາມີສະຕິສົມບູນໄດ້ຟັງທຳຕໍ່ຊະ ປະຕິບັດທຳຕໍ່ ບັນລຸມັກຜົນນິບພານ ແລ້ວກໍບໍ່ຕ້ອງໄປສະເຫວີຍໂທດຂອງມັນອີກກໍໄດ້. ອັນນີ້ກໍຖືວ່າດີເນາະ ຖືວ່າດີ. ນີ້ແຫຼະເພິ່ນເລີຍບອກວ່າ ເຫດໜ້າພໍໃຈ ສົ່ງຜົນບໍ່ໜ້າພໍໃຈ. ແຕ່ບາງຄັ້ງນີ້ ເຫດໜ້າພໍໃຈນຳ ສົ່ງຜົນໜ້າພໍໃຈນຳ. ໂອ້ຍ ໄດ້ເອົາເຂົ້າຕອກດອກໄມ້ຂອງຫອມໄປບູຊາເຈດີ ໄປ ໄປບູຊາພະທຳ, ໄດ້ນຸ່ງເສື້ອງາມໆ ນຸ່ງເຄື່ອງງາມໆ ໄປນັ່ງຟັງທຳ. ອັນນີ້ເຫດໜ້າພໍໃຈບໍ່? ສົ່ງຜົນໜ້າພໍໃຈບໍ່? ໜ້າພໍໃຈ. ໂອ້ຍ ໄດ້ຂອງອັນປະນີດໄປຖວາຍແກ່ຄະນະພະເຈົ້າພະສົງ ໜ້າພໍໃຈບໍ່? ຜົນເດ? ຜົນໜ້າພໍໃຈ. ຄັນຊັ້ນເຫດຈຶ່ງມີຢູ່ສີ່ຢ່າງ. ຄັນຊັ້ນຄວາມສຸກຂອງຄົນເຮົານີ້ນະ ເຖິງແມ່ນຈະເປັນສຸກກໍຕາມ ແຕ່ວ່າສຸກແລ້ວມີຜົນເປັນທຸກກໍຫຼາຍ, ສຸກແລ້ວມີຜົນເປັນທຸກຕື່ມກໍມີເນາະ. ພວກເຮົາກໍເລີຍຊື່ວ່າຜູ້ສະແຫວງຫາຄວາມສຸກ. ແຕ່ບໍ່ແນ່ ເຮົາກຳລັງສະເຫວີຍສຸກແລ້ວສ້າງເຫດທຸກບໍ່ ຫຼືວ່າສະເຫວີຍສຸກແລ້ວສ້າງເຫດສຸກຍິ່ງໆຂຶ້ນໄປ? ອັນນີ້ກໍແຕກຕ່າງກັນໄປ. ເມື່ອກີ້ນີ້ອາຈານໄດ້ຂຶ້ນຕົ້ນດ້ວຍຄາຖາ ຄາຖາໜຶ່ງ ທີ່ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດ ປາລົບເລື່ອງຂອງຄວາມສຸກ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າເພິ່ນປະທັບຢູ່ທີ່ວັດພະເຊຕະວັນ ອາຮາມຂອງທ່ານອະນາຖະບິນດິກະຄະຫະບໍດີ. ທ່ານອະນາຖະບິນດິກະຄະຫະບໍດີກໍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພະອົງກໍເລີຍເອີ້ນໃສ່ເສດຖີລວຍທີ່ສຸດໃນເມືອງສາວັດຖີອັນນັ້ນ. ໜ້າຈະມີຄວາມສຸກບໍ່ເສດຖີນີ້ ພວກແມ່ອອກວ່າ? ມີແຫຼະເນາະ, ເປັນພະໂສດາບັນຕື່ມຊ້ຳ. ສັດທາຍັງລົງໝັ້ນໃນພະລັດຕະນະໄຕ, ສີນສົມບູນ, ຈາຄະສົມບູນຊ້ຳ, ຍິນດີພໍໃຈໃນການເຫັນພະສົງ, ໃນການຟັງທຳ, ໃນການແຈກຈ່າຍທານພ້ອມ. ພະສົງເຂົ້າໄປເຮືອນມື້ລະ 2,000 ອົງ. ແມ່ໃສ ມື້ນີ້ມາຈັກອົງບໍ່ຈັກມື້ນີ້ເນາະ, ແຕ່ວ່າສະໄໝກ່ອນເພິ່ນນະ 2,000 ອົງເຂົ້າໄປຊຸມື້ຊຸມື້ ຖວາຍທານມື້ລະ 2,000 ອົງ. ພະອະລະຫັນບໍ່ເຄີຍຂາດເຮືອນ. ເບິ່ງດູ ຄິດວ່າມີຄວາມສຸກສ່ຳໃດ ແລະ ໄປແລ້ວກໍຕ້ອງໄດ້ຟັງທຳຊຸມື້ພ້ອມ. ໂອ້ຍ ອາດຕະມາວ່າຄືຊິມີຄວາມສຸກຫຼາຍເຕີບແຫຼະເນາະ. ພະພຸດທະເຈົ້າເອີ້ນໃສ່ລາວ ທ່ານເສດຖີ ມີຄວາມສຸກຢູ່ສີ່ປະການ ທີ່ຄະລືຫັດຜູ້ຢູ່ຄອງເຮືອນຄວນໄດ້ຕາມການຕາມສະໄໝເດີ ເພິ່ນວ່າ ຄວນໄດ້ຕາມເວລາອັນສົມຄວນ. ຄວາມສຸກສີ່ປະການນີ້ນະ ເວົ້າງ່າຍໆກໍຄືພໍ່ອອກແມ່ອອກນີ້ນະ ຜູ້ຍັງຢູ່ຄອງເຮືອນຢູ່ນີ້ ຍັງບໍ່ໄດ້ອອກບວດເປັນບັນພະຊິດນີ້ ຄວນຈະໄດ້ຄວາມສຸກສີ່ປະການນີ້ຕາມການອັນສົມຄວນ ຫຼື ຕາມການຕາມສະໄໝ. ຄວາມສຸກສີ່ປະການມີຫຍັງແດ່ ທ່ານເສດຖີ? ໜຶ່ງ ຄວາມສຸກທີ່ເກີດຈາກການມີຊັບ ຈາກການໄດ້ຊັບ ເອີ້ນວ່າອັດຖິສຸກ. ຈື່ຊ່ວຍກັນເດີ ອັນຜູ້ຫຼັບຕາແລະຜູ້ຕ້ອງຈື່ ຈື່ເດີ. ຂໍ້ທີສອງ ໂພຄະສຸກ ສຸກເກີດຈາກການບໍລິໂພກໂພຄະຊັບນັ້ນ. ສາມ ອະນະນະສຸກ ສຸກເກີດຈາກຄວາມບໍ່ມີໜີ້ ບໍ່ມີໜີ້ສິນ. ສີ່ ອະນະວັດຊະສຸກ ສຸກເກີດຂຶ້ນຈາກການປະກອບການງານທີ່ບໍ່ມີໂທດ. ນີ້ແຫຼະຄວາມສຸກສີ່ປະການນີ້ ຈື່ບໍ່? ເອົາຈື່ຄວາມລາວກໍໄດ້ ບໍ່ເອົາຄວາມບາລີ. ມີຊັບ ໃຊ້ສອຍຊັບ ບໍ່ເປັນໜີ້ ບໍ່ເຮັດຄວາມຊົ່ວ. ຈື່ເນາະ. ອີກບາດໜຶ່ງເດີ. ມີຊັບ ໃຊ້ສອຍຊັບ ບໍ່ມີໜີ້ ບໍ່ເຮັດກຳຊົ່ວ. ຄວາມສຸກມີສີ່ຢ່າງນີ້ເພິ່ນ. ທ່ານເສດຖີ ອັດຖິສຸກ ຄວາມສຸກທີ່ເກີດຈາກການມີຊັບເປັນແນວໃດ? ກຸນລະບຸດບາງຄົນໃນໂລກນີ້ ສັ່ງສົມຊັບສົມບັດຂຶ້ນມາດ້ວຍຢາດເຫື່ອແຮງກາຍ, ອາບເຫື່ອຕ່າງນ້ຳໄດ້ມາໂດຍທຳໂດຍຊອບທຳ. ເຂົາຍ່ອມມາຕາມລະລຶກແບບນີ້ວ່າ ໂອ້ໜໍ ເຮົາໄດ້ສັ່ງສົມຊັບສົມບັດຂຶ້ນມາດ້ວຍຢາດເຫື່ອແຮງກາຍ ໄດ້ມາໂດຍທຳໂດຍຊອບທຳແລ້ວໜໍ. ຄວາມປຶ້ມປີຕິໂສມະນັດຍ່ອມເກີດຂຶ້ນກັບບຸກຄົນນັ້ນ. ນີ້ແຫຼະຮຽກວ່າອັດຖິສຸກ. ເວລາເຮົາໄດ້ເງິນມາ ໄດ້ທອງມາ ໄດ້ຊັບສົມບັດມາ ເຮົານຶກເຖິງວ່າ ໂອ້ຍ ຂ້ອຍມີເງິນມີທອງແລ້ວ ແຖມເງິນທອງເຫຼົ່ານີ້ ຊັບສົມບັດເຫຼົ່ານີ້ ຂ້ອຍສັ່ງສົມຂຶ້ນມາໂດຍທຳພ້ອມ. ມີຄວາມສຸກບໍ່? ໂສມະນັດເກີດຂຶ້ນເນາະ, ຄວາມສຸກໂສມະນັດກໍເກີດຂຶ້ນ. ມີບໍ່ຜູ້ບໍ່ຢາກມີແບບນີ້ເລີຍນີ້? ຍົກມືເລີຍເດີ. ໄອ້ຈົວຕັ້ມບໍ່? ໄອ້ຈົວຕັ້ມບໍ່ ບໍ່ຢາກມີເລີຍນີ້ເນາະ. ມື້ນັ້ນນັ້ນ ອາຈານອົງໜຶ່ງ ກຳລັງເດີນທາງມາຈາກອິນເດຍ. ເພິ່ນກໍໃຈດີ ໃຈດີ ອາຈານຄົນນັ້ນ ເອີ້ນອ້າຍຈົວກິມສຸງ. ຢູ່ໃສອ້າຍຈົວກິມສຸງ? ນ້ອຍໆ ຫຼວງພີ່ຖວາຍ ເພິ່ນວ່າ ຫຼວງພີ່ຖວາຍຂະໜົມ. ຈັບແບັງຮ້ອຍສອງແບັງອອກມາ. ອ້າຍນີ້ກໍບໍ່ຮູ້ຊິຈັ່ງໃດ ອັນນີ້ປະຕິເສດກໍປະຕິເສດບໍ່ເປັນ ອ້າຍຈົວນ້ອຍ ມັນຢ້ານເງິນ. ອ້າຍຈົວນ້ອຍວັດປ່ານາຂາມ ຢ້ານເງິນ ອຶກໆອຶກອັກຢູ່. ກໍເລີຍເວົ້າໃຫ້ ໂອ້ ອ້າຍຈົວນ້ອຍເພິ່ນບໍ່ຮັບເງິນ. ບໍ່ຮັບເງິນບໍ່ເປັນຫຍັງ ຮັບຂະໜົມ ເພິ່ນວ່າ. ເອົາໃສ່ກະເປົາໄດ້ບໍ່ ເພິ່ນວ່າ. ພະອັນນັ້ນກໍໄດ້ເນາະ. ເພິ່ນກໍເລີຍບອກວ່າ ໂອ້ ເພິ່ນບໍ່ໄດ້ໃຊ້ ເພິ່ນບໍ່ໃຫ້ມີ ຢູ່ວັດເພິ່ນກໍບໍ່ໃຫ້ມີກັນ. ເລີ່ມເນາະ ເລີ່ມ ເພິ່ນກໍເລີ່ມເກີ້ຫັ້ນນະ. ເຮົາກໍບໍ່ໄດ້ມີຄວາມປະສົງຢາກໃຫ້ເພິ່ນເກີ້ດອກ ແຕ່ວ່າເພິ່ນກໍອຶ້ງໄປເລີຍ ຕາຍ ແມ່ນຫຍັງວ່າບໍ່ເອົາເງິນ ບໍ່ມີເງິນ ພະພວກນີ້ຊິຄຶດແລ້ວນະ. ກໍເລີຍເວົ້າອັນນັ້ນໃຫ້ເພິ່ນໄປວ່າ ອ້າຍຈົວນ້ອຍເພິ່ນຖືກຝຶກມາແບບນີ້ເນາະ ເພິ່ນກໍເລີຍບໍ່ໄດ້ໃຊ້ສອຍເງິນທອງ. ອະນຸໂມທະນານຳອາຈານ ອາຈານໃຈດີເນາະ ອາຈານໃຈດີເດ້ນີ້ ກໍຢາກຈະແບ່ງປັນນີ້ນະ ຂ້ານ້ອຍ. ເພິ່ນກໍຟ້າວຈັບເງິນຍັດເຂົ້າຖົງຍ່າມເພິ່ນຄືນ. ຢ້ານເງິນໄອ້ກຸ່ມນີ້ ຈະໄປຖວາຍກະຢ່າ ເພິ່ນຢ້ານເດີ້. ເຫັນເງິນ ງູ ເພິ່ນວ່າໂລດເດ້ ງູ ອາຈານ ງູ ເພິ່ນວ່າ. ເຂົາສອນເຂົາເຈົ້າແບບນີ້ວ່າ ເງິນເປັນງູ ເງິນເປັນງູ ງູໄປໃດລະ ຕອດພະຕາຍ ເຮັດໃຫ້ພະນີ້ຕາຍຈາກຄວາມເປັນພະ. ເຫັນເງິນແລ້ວຫາຍເລີຍ ຄຸນງາມຄວາມດີກຸສົນ ຄວາມເປັນສະມະນະຫາຍເບິດ. ກໍເລີຍສອນ ບໍ່ແມ່ນອາດຕະມາເວົ້າເອງ ພະພຸດທະເຈົ້າເວົ້າເດ້. ສະໄໝພຸດທະການມີໄດ໋ ພະພຸດທະເຈົ້າເວົ້າ ມີຊາວນາຄົນໜຶ່ງໄປເຮັດນາຢູ່ ປາກົດວ່າໂຈນກໍໄປປຸ້ນຊັບຂອງພະລາຊາແລ້ວ ມາແບ່ງຊັບກັນຢູ່ຂ້າງນາລາວຫັ້ນ. ມີໂຈນຄົນໜຶ່ງຂີ້ໂກງໝູ່ ກໍເລີຍເຊື່ອງຖົງຖົງໜຶ່ງໄປໂຍນໄວ້ຂ້າງພຸ່ມໄມ້ຢູ່ບ່ອນແບ່ງເງິນຫັ້ນ. ບາດນີ້ເຈົ້າພະນັກງານກໍຕາມຮອຍຕີນມາແມ່ນບໍ່ລະ ໂຈນຫຼາຍຄົນນະ ໄປເປັນໝູ່ຫັ້ນນະ ມາກໍມາຄົ້ນເບິ່ງແຖວເຂົາແບ່ງເງິນຫັ້ນແຫຼະ ໄປເຫັນຖົງເງິນຖົງໜຶ່ງ. ແຕ່ກ່ອນໂຈນຈະມາ ພະພຸດທະເຈົ້າກັບພະອານົນກໍຍ່າງກາຍໜ້າໄປ. ພະເຈົ້າກໍຊີ້ໃສ່ຖົງຊັບ ອານົນ ເຫັນອະສໍລະພິດບໍ່? ອານົນ ເຫັນງູພິດບໍ່? ພະອານົນເລີຍເຫັນ ໂດຍ ຂ້ານ້ອຍ ເຫັນ. ມັນຊິຕອດຊາວນາຄົນນີ້ແຫຼະມື້ນີ້. ສຸດທ້າຍເປັນຈັ່ງໃດ? ຊາວນາຊິຖືກປະຫານຊີວິດຍ້ອນຖົງເງິນນັ້ນ ບໍ່ໄດ້ເຮັດອີ່ຫຍັງ ແຕ່ວ່າເຂົາເອົາເງິນໄປຖິ້ມໄວ້ຫັ້ນ. ເຂົາກໍວ່າຊາວນາແຫຼະໄປເຮັດ ໄປປຸ້ນນະ ເປັນໂຈນຜູ້ໜຶ່ງໃນບັນດາໂຈນເຫຼົ່ານັ້ນ ເພາະວ່າເປັນອະສໍລະພິດອີ່ຫຼີ ມັນເຮັດໃຫ້ມີພິດ ມີໄພເກີດຂຶ້ນເນາະ. ກໍເລີຍສອນພະເນນວ່າ ງູເດີ ມັນເປັນງູ ໃຫ້ພວກເຮົາຢ້ານມັນ. ໄອ້ໂຈນນ້ອຍກໍເລີຍຢ້ານ. ເວລາໂຍມຈະຖວາຍເງິນ ດຶງບາດໂລດໄດ໋ ເພິ່ນນີ້ ໂອ້ຍ ໂລດໄດ໋ ເພິ່ນຕົກໃຈ ຢ້ານໂຍມຖວາຍເນາະ. ກະບາງຄັ້ງບາງຄາວ ໂອ້ຍ ກໍປະຕິເສດຍາກ ເວລາມີຜູ້ໃຫຍ່ມອບໃຫ້ ຈັກຈະປະຕິເສດແນວໃດ ທັງໆທີ່ເພິ່ນກໍພໍຮູ້ຢູ່ວ່າເຮົາບໍ່ເອົາຫັ້ນນະ. ອາດຕະມາເຄີຍມີເທື່ອໜຶ່ງ ເພິ່ນກໍຍື່ນໃຫ້ໂລດ ເປັນປຶກເລີຍ ເພິ່ນໄປຕັກບາດມາໃໝ່ໆ. ເຮັດຈັ່ງໃດນໍ ບໍ່ຮັບເພິ່ນກໍເສຍໃຈ ເພິ່ນມາກາບມາໄຫວ້ເພິ່ນເທື່ອທີແລກຊ້ຳ. ເອົາໄປແບ່ງກັນເດີນ້ອຍເດີ ເພິ່ນວ່າ. ເອີຍ ຫາຍໃຈຟືດແລ້ວເຮົາ. ແຕ່ວ່າກໍເອົາ ໃນເມື່ອມັນເປັນສິ່ງບໍ່ສົມຄວນ ຂ້ອຍກໍຈະເອົາໄປສະຫຼະຖິ້ມ. ກໍເລີຍຈັບຍື່ນໃຫ້ອັນພໍ່ອອກຂັບລົດໄປນຳ ເອົາໄປເຮັດໃຫ້ມັນອັນນັ້ນເດີ ຄູບາອາຈານເພິ່ນບໍ່ໄດ້ໃຊ້ສອຍ ກໍເລີຍວ່າຊີ້ນະ. ຍາກຢູ່ເດ້ເນາະ ບາງຄັ້ງກໍໄດ້ເນາະ. ມື້ນັ້ນໄອ້ຈົວຕາຄ້າງຢູ່ບໍ່ ມື້ນັ້ນກໍໄດ້ ເພິ່ນຍູ້ກັນເຂົ້າ ຜູ້ໃດກໍບໍ່ຢາກເຂົ້າໄປເອົາຕິບຫັ້ນນະ. ເພິ່ນຍູ້ກັນເຂົ້າ ບາງອົງກໍເຮັດທ່າໄປເຂົ້າຫ້ອງນ້ຳກ່ອນ ເພິ່ນວ່າ ຢ້ານໄດ້ລາງວັນເນາະ. ເນາະ ອັນນີ້ກໍເວົ້າໃຫ້ຟັງແບບນີ້ຊື່ໆດອກ. ແຕ່ວ່າທຸກຄົນປາດຖະໜາ ທຸກຄົນກໍປາດຖະໜາຕ້ອງການຢາກໄດ້ຊັບ ແມ່ນບໍ່? ແຕ່ວ່າຊັບນີ້ນະ ເວລາພວກເຮົາໄດ້ມາແລ້ວ ພວກເຮົາກໍເກີດຄວາມປຶ້ມໃຈ ໂດຍສະເພາະຊັບທີ່ໄດ້ມາໂດຍຊອບທຳເນາະ. ເອົາ ຄັນໄປສໍ້ໂກງເຂົາມາ ໄປຂ້າ ໄປປຸ້ນ ໄປຈີ້ເຂົາມາເດ ເຮົາເປັນຕາສະບາຍໃຈບໍ່ ໄດ້ຊັບມາແບບນີ້? ໂອ້ຍ ເລີ່ມລະແວງເນາະ. ກ້ອງວົງຈອນປິດກໍຈັກເທົ່າໃດຕໍ່ເທົ່າໃດແລ້ວ ອັນຕິດໄວ້ຫັ້ນນະ ຢ້ານໝູ່ມາເອົາຄືນ ແມ່ນບໍ່? ນອນກໍນອນບໍ່ໄດ້ ຫຼັບກໍບໍ່ເຕັມຕື່ນຫັ້ນນະ. ລະແວງຢູ່ ມັນບໍ່ໄດ້ຄວາມສຸກ. ຄັນຊັບສົມບັດໄດ້ມາໂດຍຊອບທຳ ມັນກໍມີຄວາມສຸກ. ພະພຸດທະເຈົ້າໄດ້ບອກວ່າ ນີ້ແຫຼະເອີ້ນວ່າອັດຖິສຸກ, ສຸກເກີດຂຶ້ນເພາະການມີຊັບ. ເຮົາເຄີຍໄດ້ແບບນີ້ບໍ່? ຍາດໂຍມເຄີຍເປັນແບບນີ້ບໍ່? ນຶກເຖິງວ່າ ໂອ້ຍ ຊັບສົມບັດຂ້ອຍຫາມາໂດຍຊອບທຳເນາະ. ນີ້ຊື່ວ່າເຮົາໄດ້ຄວາມສຸກໃນຂໍ້ນີ້ແຫຼະ. ແຕ່ໄດ້ມາແລ້ວບໍ່ໄດ້ໃຊ້ສອຍ ມັນບໍ່ໄດ້ຄວາມສຸກເດ້ເນາະ, ຫວງແຫນເດ້, ໄດ້ມາແລ້ວຫວງແຫນ, ຢ້ານແຕ່ໝູ່ມາຢືມ. ເຫັນບໍ່ ອັນກິດາວເພັດ ໜູຫ່ວງ ລາວຮ້ອງເພງໃໝ່ ຊື່ລາວວ່າພໍ່ຕູ້ສີ ລາວເປັນຄົນຮັ່ງມີ. ອັນສະໄໝອາດຕະມາເປັນບ່າວນ້ອຍພຸ້ນດອກ ອັນເພງນີ້ນະ. ເຫັນໝູ່ມາຍ່າງກາຍກໍຢ້ານແຕ່ເຂົາມາຢືມເງິນ ອັນນີ້ບໍ່ໄດ້ໃຊ້ສອຍ ເປັນທຸກນະ. ຂໍ້ທີສອງນີ້ແຫຼະ ພະພຸດທະເຈົ້າບອກວ່າ ໂພຄະສຸກ, ສຸກທີ່ເກີດຂຶ້ນຈາກການບໍລິໂພກໂພຄະຊັບເປັນຈັ່ງໃດ? ກຸລະບຸດບາງຄົນໃນໂລກນີ້ ໄດ້ໃຊ້ສອຍຊັບສົມບັດທີ່ຕົນເອງສັ່ງສົມຂຶ້ນມາດ້ວຍຢາດເຫື່ອແຮງກາຍ ໄດ້ມາໂດຍທຳໂດຍຊອບທຳນັ້ນ ໃຫ້ທານແດ່ ແບ່ງປັນແດ່ ບໍລິໂພກດ້ວຍຕົນເອງແດ່. ເຂົາເມື່ອຄິດຂຶ້ນມາແບບນີ້ວ່າ ໂອ້ໜໍ ເຮົາໄດ້ໃຊ້ຈ່າຍຊັບສົມບັດທີ່ເຮົາສັ່ງສົມຂຶ້ນມາດ້ວຍຢາດເຫື່ອແຮງກາຍ ໄດ້ມາໂດຍທຳໂດຍຊອບທຳ ບໍລິໂພກໃຫ້ອີ່ມໜຳສຳລານດ້ວຍຕົວເອງແລ້ວໜໍ. ໄດ້ແບ່ງປັນໃຫ້ທານ ລ້ຽງດູພໍ່ແມ່ ບຸດພັນລະຍາ ທາດກຳມະກອນ ຄົນຮັບໃຊ້ ສະມະນະພາມທັງຫຼາຍແລ້ວໜໍ. ຄວາມປຶ້ມປີຕິໂສມະນັດຍ່ອມເກີດຂຶ້ນກັບເຂົາ. ນີ້ແຫຼະທ່ານເສດຖີຮຽກວ່າໂພຄະສຸກ, ສຸກເກີດຂຶ້ນຈາກການບໍລິໂພກ. ໄອ້ຄົນເຮົານີ້ມັນບໍ່ຄືກັນເດ້ຍາດໂຍມ. ໄດ້ຊັບສົມບັດມາແລ້ວ ບາງຄົນບໍ່ຍອມບໍລິໂພກ ແລະ ເປັນທຸກຍ້ອນໂພຄະຊັບ. ແຕ່ບາງຄົນໄດ້ຊັບມາແລ້ວ ໄດ້ມາໂດຍຊອບທຳ ຫຼື ບໍ່ຊອບກະທຳ, ຂ້ອຍນີ້ບໍລິໂພກຢ່າງດຽວ, ບໍ່ດົນຂ້ອຍກະຕາຍແລ້ວ. ແມ່ຄຳໃສນີ້ເທົ່າໃດແລ້ວປີນີ້? ແນ່ ກະອີກບໍ່ດົນແລ້ວເດ້ນີ້ນະ. ອ້າວ ແມ່ນບໍ່? ບໍ່ດົນແລ້ວເດ້ນີ້ນະ. ຄັນເຂົາຕື່ມໃຫ້ ເອົ້າ ໂອ້ ຢ່າງຫຼາຍກະ 70 70 ປາຍກະໄປແລ້ວຄົນຊຸມື້ນີ້. ຄັນ 80 ແລ້ວກະແມ່ນໄດ້ນອນຢູ່ແຫຼະ. ຖ່າຍກະແມ່ນໝູ່ໄດ້ຈົກກົ້ນແລ້ວ ຂໍອະໄພ. ຖ່າຍກະເລີ່ມບໍ່ຢາກອອກແລ້ວ, ລະບົບທຳງານເດີ ຂັບຖ່າຍກະຍາກແລ້ວ ຄັນ 80 ໄປໜ້າແລ້ວແມ່ນບໍ່? ຢາກຢູ່ປານນັ້ນຢູ່ບໍ່ພວກເຮົາ? ຢາກຢູ່ຂະນ້ອຍ ແຕ່ວ່າຂໍໃຫ້ຢ່າເປັນແບບນັ້ນແມ່ນບໍ່? ນີ້ໆ ເຫັນບໍ່? ບາງຄົນເຂົາມາຄິດແບບນີ້ວ່າ ໂລກອັນນີ້ນະ ເຮົາມາຢູ່ຊົ່ວຄາວ ແລະ ບໍ່ມີຊິເອົາອີ່ຫຍັງໄປໄດ້ຈາກໂລກນີ້. ອາດຕະມາເລີຍມັກແນະນຳຍາດໂຍມ ແລະ ເວົ້າເລື້ອຍໆ ບອກຕົນເອງພ້ອມນັ້ນແຫຼະວ່າ ໃຫ້ໃສ່ໃຈຢູ່ສະເໝີເດີ ວ່າຂອງທຸກຢ່າງທີ່ເຮົາມີເຮົາໄດ້ມານີ້ ເປັນພຽງຂອງໃຊ້ ບໍ່ແມ່ນຂອງສັນ ບໍ່ແມ່ນຂອງຂ້ອຍຫັ້ນນະ ຂອງໃຊ້ເດ້ນີ້ ບໍ່ແມ່ນຂອງຂ້ອຍຈັກໜ້ອຍເລີຍ. ສຸດທ້າຍມັນປ່ຽນຊື່ໝົດ. ເຮືອນຫຼັງນີ້ກໍຈະປ່ຽນຊື່ເນາະ ແມ່ຄຳໃສເນາະ ບໍ່ດົນນີ້ເນາະ. ມັນຈະປ່ຽນຊື່ໄປເບິດ ແມ່ນບໍ່ລະ? ລັດຖະມົນຕີນີ້ປ່ຽນຊື່ຈັກຄົນລະ? ນັບບໍ່ຖ້ວນແຫຼະ ແມ່ນບໍ່? ນີ້ມັນບໍ່ແມ່ນຂອງຂ້ອຍຈັກແນວນະ ຍາດໂຍມ ມັນປ່ຽນໄປໝົດ. ດິນດອນຕອນຫຍ້າ ແຕ່ກ່ອນຂ້ອຍຢູ່ຫັ້ນເດ້ ດຽວນີ້ຂາຍແລ້ວ ດຽວນີ້ເຂົາເອົາໄປແລ້ວ ເຫັນບໍ່? ມັນປ່ຽນໄປໝົດ. ຄົນບາງຄົນກໍເລີຍມາຄິດວ່າ ຊັບສົມບັດນີ້ ຂ້ອຍມາເພື່ອໃຊ້ ໄດ້ມາເພື່ອໃຊ້ສອຍມັນໃຫ້ເປັນປະໂຫຍດເທົ່ານັ້ນ ບໍ່ໄດ້ມາເພື່ອຍຶດຖືມັນ ແລະ ເຮັດໃຫ້ຂ້ອຍເປັນທຸກ. ເຂົາກໍເລີຍໃຊ້ສອຍບໍລິໂພກ ຕົວເອງກໍໄດ້ອີ່ມໜຳສຳລານ ພໍ່ແມ່ໄດ້ອີ່ມໜຳສຳລານ ບຸດພັນລະຍາ ທາດກຳມະກອນ ຄົນຮັບໃຊ້ ມິດສະຫາຍ ໄດ້ອີ່ມໜຳສຳລານເພາະຊັບຂອງຕົນ ແລະ ຍັງໄດ້ແບ່ງປັນໃຫ້ທານອີກນຳ ເຂົາຍ່ອມມີຄວາມສຸກ. ພວກເຮົາໄດ້ຫຼືຍັງໂຕນີ້? ໄດ້ຫຼືຍັງໄອ້ຂໍ້ນີ້ເນຍ? ບາງຄົນໄດ້ຊັບແລ້ວໄດ໋ ຂໍ້ໃຊ້ສອຍນີ້ອາດຈະຍັງບໍ່ໄດ້ກໍໄດ້ເນາະ. ເຮົາກໍຄວນຈະໄດ້ ຄັນໄດ້ແລ້ວຖືວ່າດີເນາະ ແຕ່ກໍຄວນໄດ້ຍິ່ງໆຂຶ້ນໄປ ເພາະວ່າການແບ່ງປັນໃຫ້ທານ ລ້ຽງດູປູເສື່ອ ບຸດພັນລະຍາ ທາດກຳມະກອນ ຄົນຮັບໃຊ້ ຄືການລົງທຶນ ຄືການລົງທຶນເພື່ອອະນາຄົດເນາະ. ເອີ້ນວ່າຝັງຊັບໄວ້ດຽວນີ້ ເພື່ອອະນາຄົດແນ່ນອນ. ເຖິງເຈົ້າຈະເຂົ້າໃຈ ຫຼື ບໍ່ເຂົ້າໃຈກໍຕາມວ່າມັນຈະມີຜົນໃນອະນາຄົດ ແຕ່ມັນມີຜົນແນ່ນອນ. ປະໂຫຍດສຸກໃນປັດຈຸບັນກໍໄດ້ ໃນໂລກໜ້າກໍໄດ້. ຜູ້ນີ້ເປັນແບບນີ້ ນີ້ເອີ້ນວ່າໂພຄະສຸກ ສຸກເກີດຈາກການບໍລິໂພກ ບໍລິໂພກຊັບສົມບັດນັ້ນ. ທ່ານເສດຖີ ສຸກທີ່ເກີດຂຶ້ນຈາກການບໍ່ມີໜີ້ເປັນຈັ່ງໃດ? ກຸນລະບຸດບາງຄົນໃນໂລກນີ້ມາພິຈາລະນາແບບນີ້ວ່າ ໂອ້ໜໍ ຂ້ອຍບໍ່ເປັນໜີ້ຜູ້ໃດ ບໍ່ເປັນໜີ້ໃຜເລີຍ ແມ້ເລັກນ້ອຍກໍຕາມ ຫຼວງຫຼາຍກໍຕາມ ເຂົາຍ່ອມໄດ້ຮັບຄວາມສຸກ ເກີດຄວາມປຶ້ມປີຕິໃຈ ເພາະຄວາມບໍ່ເປັນໜີ້ນັ້ນ. ນີ້ແຫຼະເອີ້ນວ່າອະນະນະສຸກ ສຸກເກີດຈາກຄວາມບໍ່ມີໜີ້. ບາງຄົນກໍມີເງິນມີທອງດີເນາະ ລົດກະສະປອດພຸ້ນແຫຼະ ລົດສະລອຍບໍ ລົດອີ່ຫຍັງເດ ຄັນບັກຫຼູໆ ແຕ່ວ່າໜີ້ໃນທະນາຄານກໍບໍ່ແມ່ນໜ້ອຍຄືກັນ ຫຼາຍພັນຕື້ຄືກັນ. ເປັນຕາສຸກບໍ່ແບບນີ້? ນອນມືກາຍໜ້າຜາກ ຢູ່ຕຽງທອງຄຳພຸ້ນເດ້ ຕຽງນອນເພິ່ນກໍໄດ້ ແຕ່ມືກາຍໜ້າຜາກ ເຂົາຊິຮິບເອົາມື້ໃດເດ້ ເຫັນບໍ່? ເຂົາຊິຟ້ອງຊິຮ້ອງມື້ໃດເດ້ ນີ້ໄປກູ້ໜີ້ຢືມສິນເຂົາມາ ບໍ່ຄ່ອຍມີຄວາມສຸກເນາະ. ໂດຍທີ່ສຸດມີແຕ່ໜ້ອຍດຽວກໍບໍ່ມີຄວາມສຸກ. ຄືອາດຕະມາມາສັງເກດເບິ່ງຕົວເອງ ກໍບໍ່ໄດ້ເປັນໜີ້ໃຜນາ ແຕ່ໄດ້ຕົກປາກຮັບຄຳແລ້ວວ່າຊິຊ່ອຍອັນນີ້ຜູ້ນັ້ນ ຂ້ອຍຊິຖວາຍຈີວອນເຈົ້າເດີ ສົມມຸດຊີ້ເນາະ. ມັນກໍເໝືອນມີໜີ້ອັນໜຶ່ງຢູ່ໃນ ອາດຕະມາກໍເລີຍຄິດ ເອະ ມັນບໍ່ຄ່ອຍສະບາຍໃຈປານໃດ. ມື້ນັ້ນຊິໄປອິນເດຍ ນຶກໄດ້ວ່າ ໂອ້ ຕົວເອງເຄີຍປະວາລະນາຖວາຍພະໄຕປິດົກອາຈານອົງໜຶ່ງໄວ້ ໂອ້ຍ ຕ້ອງເຄລຍກ່ອນເດນີ້ເດ້ ໃຈເຮົານີ້ມັນຕາຍລະຫວ່າງທາງບໍ່ໄດ້ເດ້ນີ້. ກໍເລີຍບອກນິງ ນິງ ອາຈານຕ້ອງການພະໄຕປິດົກໃຈໜຶ່ງນະ ຖວາຍອາຈານເພິ່ນ ກໍຕິດຕໍ່ໄປໃຫ້ເຂົາເຈົ້າຈັດການໃຫ້ໃຈໜຶ່ງ ກໍເລີຍວິດໄປແລ້ວ. ປາກົດວ່າຕອນຍ່າງທຸດົງມານຳທາງ ຍາພໍ່ກໍບອກວ່າ ຢາກໄດ້ໂຮງອິດບລັອກ ຢາກໄດ້ໂຮງອິດບລັອກ ເພິ່ນວ່າ. ໄດ້ ດຽວຊິຫາໃຫ້ເດີ ບໍ່ຢາກໃຫ້ເພິ່ນໄປຊື້ ມັນຊິເປັນຂອງບໍ່ສົມຄວນຫັ້ນນະ. ກໍເລີຍຕົກປາກຮັບຄຳເພິ່ນໄວ້ວ່າ ຊິເອົາໂຮງບີບບລັອກຫັ້ນນະ ເພິ່ນຢາກຈະໄປເຮັດກຳແພງ ເພິ່ນວ່າ. ໄດ້ ຊິຫາໃຫ້ຈັກສາມອັນເດີ ເພາະມີໂຍມປະວາລະນາໄວ້ຢູ່. ກໍເລີຍ ໂອ້ ກໍຕ້ອງໄດ້ເຄລຍຊະຕອນນັ້ນນະ. ເຈົ້າຫາອັນໂຮງບລັອກໃຫ້ອາຈານເດີ ນິງເດີ ອາຈານ ແລ້ວສົ່ງໄປໃຫ້ເພິ່ນພ້ອມ. ມັນເໝືອນກັບເປັນໜີ້ຄຳເວົ້າຕົວນີ້ເນາະ ກໍຍັງບໍ່ຄ່ອຍສະບາຍໃຈປານໃດແຫຼະ ແມ່ນບໍ່? ແຕ່ຄັນວ່າເປັນໜີ້ສິນເງິນທອງໝູ່ຜູ້ອື່ນເດລະ ມື້ນີ້ຂ້ອຍຈະໃຊ້ ມື້ນັ້ນຂ້ອຍຈະໃຫ້ ແລ້ວບໍ່ໄດ້ໃຫ້ ມັນທຸກບໍ່ ແມ່ອອກບໍ່? ໂອ້ຍ ທຸກເດ້ ທຸກເນາະ. ຄັນມານຶກເຖິງແລ້ວ ບໍ່ໄດ້ເປັນໜີ້ຜູ້ໃດເລີຍ ໂອ້ຍ ສະບາຍໃຈບໍ່ບາດນີ້? ເຖິງບໍ່ມີເງິນບໍ່ມີທອງ ແຈ່ວປາແດກ ເຂົ້າໜຽວຈ້ຳປອກ ໃບກະເດົາຍັດເຂົ້າໄປ ຂົມໆເຄັມໆ ແຕ່ກໍມີຄວາມສຸກເນາະ ບໍ່ມີໜີ້ ແມ່ນບໍ່? ບາງເທື່ອກິນອາຫານພັດຕາຄານຫຼູ ນັ່ງຫ້ອງແອ ຜູກເນັກໄທ ບໍລິຫານຄົນເປັນພັນ ເປັນຫົວໜ້າເຂົາເຈົ້າຫັ້ນນະ ບາງທີກໍຍັງທຸກຢູ່ຕ່າງຫາກວ່າ ໜີ້ມັນຍັງມີຢູ່ ແມ່ນບໍ່? ນະ ໜີ້ຍັງມີຢູ່. ອັນນີ້ເອີ້ນວ່າຄວາມທຸກທີ່ເກີດຂຶ້ນຈາກການບໍ່ມີໜີ້. ສຸດທ້າຍເດລະ ພະອົງບອກວ່າ ອະນະນະສຸກ ຂໍອະໄພ ອະນະວັດຊະສຸກ. ອະນະວັດຊະສຸກ ສຸກທີ່ເກີດຂຶ້ນຈາກການປະກອບການງານບໍ່ມີໂທດ ເປັນແນວໃດ? ກຸນລະບຸດບາງຄົນໃນໂລກນີ້ ບໍ່ໄດ້ເຮັດຄວາມຊົ່ວດ້ວຍກາຍ, ບໍ່ໄດ້ເວົ້າຊົ່ວທາງວາຈາ, ບໍ່ໄດ້ຄິດຊົ່ວທາງໃຈ. ເຂົາຍ່ອມມາຄຳນຶງແບບນີ້ວ່າ ໂອ້ໜໍ ຂ້ອຍບໍ່ໄດ້ປະກອບກຳຊົ່ວດ້ວຍກາຍວາຈາໃຈເລີຍເນາະ. ຄວາມປຶ້ມປີຕິໂສມະນັດຍ່ອມເກີດຂຶ້ນແກ່ເຂົາ. ນີ້ແຫຼະທ່ານເສດຖີຮຽກວ່າ ສຸກທີ່ເກີດຂຶ້ນຈາກການປະກອບການງານບໍ່ມີໂທດ. ອ້າວ ສົມມຸດວ່າແມ່ໃສນີ້ນະ ໄປຂາຍເຮືອນຫຼັງນີ້ໄດ້ 5 ລ້ານຫຼຽນ ສົມມຸດເນາະ ມີເງິນມີທອງແລ້ວໄດ໋ ສະເຫວີຍສຸກຢູ່ ໂອ້ຍ ໄດ້ມາແລ້ວ ຂ້ອຍກໍແບ່ງປັນ ຂ້ອຍກໍມີຄວາມສຸກ ຂ້ອຍກໍບໍ່ໄດ້ຍຶດຖືອີ່ຫຍັງ ຂ້ອຍກໍໄດ້ໃຫ້ທານນຳຢູ່ ແລະໜີ້ຂ້ອຍກໍບໍ່ມີ ຂ້ອຍໄດ້ໃຊ້ເບິດແລ້ວ ບໍ່ມີໜີ້ບໍ່ມີສິນ. ແຕ່ວ່າຫາກແມ່ໃສຍັງຂ້າສັດ ແມ່ນບໍ່? ຍັງລັກຊັບ ຍັງປະພຶດຜິດໃນກາມ ຍັງເວົ້າຕົວະ ຍັງດື່ມນ້ຳເມົາ ຍັງເວົ້າສໍ່ສຽດໝູ່ ຍັງດ່າ ຍັງຮ້າຍ ເວົ້າຈາຫຍາບຄາຍ ເວົ້າແຕ່ເລື່ອງລາວເພີ້ເຈີ້ເຫຼວໄຫຼ ຈິດໃຈເຕັມໄປດ້ວຍຄວາມຕ້ອງການ ຢາກໄດ້ນີ້ ຢາກໄດ້ນັ້ນ ຢາກໄດ້ຂອງໝູ່ມາເປັນຂອງຕົນ ມີຄວາມພະຍາບາດມາດຮ້າຍຄົນອື່ນຢູ່ ອິດສາໝູ່ກໍເປັນຈອມ ຂີ້ຖີ່ກໍເປັນເລີດ ສົມມຸດຊີ້ນະເນາະ ມັນຄອບງຳຈິດໃຈພວກເຮົາຢູ່ນີ້. ອັນນີ້ເອີ້ນວ່າບຸນຫຼືບາບ? ມັນເກີດຂຶ້ນແບບນີ້ ບາບ. ບາບນີ້ພາໄປໃສ? ໄປສູ່ອະບາຍ ທຸກຄະຕິ ວິນິບາດ ນະລົກ ແມ່ນບໍ່? ມັນຈະພາເຮົາໄປສູ່ອະບາຍ ທຸກຄະຕິ ວິນິບາດ ນະລົກ. ຕອນໂກດໝູ່ນີ້ມີຄວາມສຸກບໍ່? ອ້າວ ແມ່ໃສໄດ້ເງິນໄດ້ທອງບັກຫຼາຍໆ ບໍລິໂພກຊັບສົມບັດຢູ່ພ້ອມ ບໍ່ເປັນໜີ້ເປັນສິນໃຜ ແຕ່ວ່າໂກດເຄືອງໝູ່ນີ້ມີຄວາມສຸກບໍ່? ບໍ່ມີເລີຍ. ອິດສາໝູ່ນີ້ມີຄວາມສຸກບໍ່? ບໍ່ມີ. ຄວາມໃນໃຈທໍ້ແທ້ທໍ້ຖອຍເລີຍ ບໍ່ລ່າເລີງເບີກບານເລີຍ ມີຄວາມສຸກບໍ່? ນີ້ ອັນນີ້ເອີ້ນວ່າການງານທີ່ມີໂທດເນາະ. ຖ້າຫາກວ່າເຮົາບໍ່ໄດ້ມີຄວາມຄິດແບບນັ້ນເລີຍ ບໍ່ໄດ້ມີຄຳເວົ້າການກະທຳແບບນັ້ນເລີຍ ບາດນີ້ ໂອ້ຍ ຂ້ອຍບໍ່ໄດ້ຂ້າໃຜ ບໍ່ໄດ້ລັກຊັບ ບໍ່ໄດ້ປະພຶດຜິດໃນກາມ ບໍ່ໄດ້ເວົ້າຕົວະສໍ່ສຽດ ເວົ້າຄຳຫຍາບເພີ້ເຈີ້ເຫຼວໄຫຼ ບໍ່ໄດ້ດື່ມນ້ຳເມົາ ບໍ່ໄດ້ເພັ່ງເລັງຢາກໄດ້ຂອງໃຜ ບໍ່ໄດ້ພະຍາບາດມາດຮ້າຍຜູ້ໃດ ສຸກບໍ່ບາດນີ້? ອ້າວ ບໍ່ໄດ້ເງິນເລີຍເດ້ ບໍ່ມີເງິນເລີຍ ເຂົ້ານ້ຳຊ້ຳປາກິນກໍຊິບໍ່ມີ ແຖມຍັງເປັນໜີ້ເຂົາອີກ ສຸກບໍ່ແບບນີ້? ສຸກກວ່າບໍ່? ບໍ່ໄດ້ເຮັດສິ່ງທີ່ຊົ່ວຊ້າລາມົກນີ້ ສຸກກວ່າ. ອາດຕະມາກໍເລີຍເຕືອນຍາດໂຍມແບບນີ້ ຍາດໂຍມເອີຍ ເຖິງເຈົ້າຈະບໍ່ໄດ້ເງິນໄດ້ທອງຄືໝູ່ກໍຢ່າ ບໍ່ມີຊັບສົມບັດໃຫ້ໃຊ້ສອຍຄືໝູ່ກໍຢ່າ ຍັງເປັນໜີ້ເປັນສິນຢູ່ກໍຢ່າ ຂໍໃຫ້ພວກເຈົ້າໄດ້ຄວາມສຸກຂໍ້ທີສີ່ນີ້ນະ ຢ່າໄປປະກອບການງານທີ່ມີໂທດອັນນັ້ນ ໃຫ້ເຈົ້າປະກອບແຕ່ການງານທີ່ບໍ່ມີໂທດ ແລ້ວເຈົ້າຈະໄດ້ຄວາມສຸກ. ອ້າວ ມີໜີ້ມີສິນກໍຄ່ອຍໃຊ້ໄປຕາມກຳລັງຄວາມສາມາດນັ້ນແຫຼະ. ມັນບໍ່ໄດ້ຕົກນະລົກຍ້ອນໜີ້ເດ້ດຽວນີ້ ມັນຕົກນະລົກຍ້ອນບໍ່ຢາກໃຊ້ໝູ່ພຸ້ນນະ. ອັນນີ້ເຈົ້າບໍ່ໄດ້ແມ່ນຈັ່ງຊັ້ນ ເຈົ້າກໍຢາກໃຊ້ຢູ່ ແຕ່ມັນບໍ່ຄັນມີ ກໍບໍ່ໄດ້ຄິດຈະໂກງຂອງໃຜນະ ກໍກຳລັງເຮັດຢູ່ນີ້ນະ ກຳລັງຫາຢູ່ເພື່ອໃຊ້ເຂົາ. ແຕ່ບາງຄົນນີ້ບໍ່ແມ່ນເດ້ ຢືມໝູ່ແລ້ວຊ້ຳຂໍໄດ້ ແມ່ນບໍ່? ບາງຄົນນະ ບໍ່ສົນເລີຍ ເຮັດຄືບໍ່ໄດ້ຢືມນີ້ບາງເທື່ອເນາະ ແມ່ນບໍ່? ອັນນັ້ນກໍບໍ່ຄວນ ອັນນັ້ນກໍບໍ່ຄວນເນາະ. ຄັນຊັ້ນພວກເຮົາກໍເລີຍຕ້ອງມາໃສ່ໃຈຢູ່ສະເໝີ ເປັນໜີ້ກໍເປັນໄປ ບໍ່ມີເງິນບໍ່ມີທອງກໍຢ່າ ຊັບສົມບັດບໍ່ໄດ້ໃຊ້ສອຍກໍຢ່າມັນ ແຕ່ຂໍໃຫ້ຂ້ອຍຢ່າປະກອບກຳຊົ່ວດ້ວຍກາຍ ວາຈາ ໃຈນີ້. ເພາະຄົນບໍ່ໄດ້ຕົກນະລົກຍ້ອນໜີ້ ບໍ່ໄດ້ຕົກນະລົກຍ້ອນບໍ່ມີເງິນ ບໍ່ໄດ້ຕົກນະລົກຍ້ອນບໍ່ໄດ້ໃຊ້ສອຍສິ່ງທີ່ດີໆຄືໝູ່ ແຕ່ມັນຕົກນະລົກຍ້ອນຫຍັງ? ຄິດຊົ່ວ ເວົ້າຊົ່ວ ເຮັດຊົ່ວນີ້ນະ ດຽວນີ້ ແມ່ນບໍ່ຍາດໂຍມທາງຫຼັງຫັ້ນ? ແມ່ນບໍ່ໂຍມແມ່? ຄືຢູ່ເນາະ ບໍ່ຄືດອກ ມັນແມ່ນແທ້ ພະພຸດທະເຈົ້າເວົ້າໄປແບບນີ້. ເພິ່ນກໍເລີຍສະຫຼຸບແບບນີ້ວ່າ ນີ້ແຫຼະທ່ານເສດຖີ ຄວາມສຸກສີ່ປະການນີ້ ທີ່ຄະລືຫັດຜູ້ຢູ່ຄອງເຮືອນຄວນໄດ້ຕາມການຕາມສະໄໝ. ພວກເຈົ້າໄດ້ເງິນໄດ້ທອງ ພວກເຈົ້າກໍພໍໃຈແດ່ ໃຫ້ມີຄວາມສຸກແດ່. ອັນໄດ້ເງິນໄດ້ທອງມາແລ້ວກໍໃຊ້ສອຍແດ່ ໃຫ້ມີຄວາມສຸກແດ່. ແລ້ວກໍໜີ້ສິນກໍຢ່າໄປກໍ່ ມັນຊິມີທຸກ. ແຕ່ວ່າທີ່ສຳຄັນກວ່າຫັ້ນກໍຄື ຢ່າຄິດຊົ່ວ ເວົ້າຊົ່ວ ເຮັດຊົ່ວດຸຫຼາຍ. ເຮົາປະຕິເສດບໍ່ໄດ້ເດ້ ພວກເຮົາຍັງມີກິເລດກັນແມ່ນບໍ່? ເມື່ອຍັງມີກິເລດ ກິເລດເກີດຂຶ້ນຕອນໃດກໍຊົ່ວຕອນນັ້ນແຫຼະ. ບໍ່ໄດ້ເວົ້າ ບໍ່ໄດ້ເຮັດ ກໍມັນກໍຄິດຊົ່ວແຫຼະ ຕອນກິເລດມັນເກີດຂຶ້ນນະເນາະ. ໂລບຢາກໄດ້ຂອງໝູ່ ໂກດເຂົາ ພະຍາບາດເຂົາ ອິດສາລິດສະຍາເຂົາຈັ່ງຊີ້ ມັນກໍເປັນບາບແຫຼະ ມັນຫ້າມບໍ່ໄດ້. ແຕ່ວ່າຢ່າໃຫ້ມັນເກີດດຸຫຼາຍ ຢ່າໃຫ້ມັນຢູ່ໃນໃຈເຮົາດົນຫຼາຍ ເພາະສິ່ງເຫຼົ່ານີ້ຈະພາເຮົາໄປອະບາຍ ທຸກຄະຕິ ວິນິບາດ ນະລົກນະ ແລະມັນຈະເປັນປັດໄຈໃຫ້ເຮົານີ້ເຮັດອອກມາທາງກາຍ ເວົ້າມາທາງວາຈາທີ່ບໍ່ດີຕ່າງໆ. ພຸດທະເຈົ້າກໍເລີຍສະຫຼຸບຄາຖາທີ່ອາຈານຍົກຂຶ້ນມາໃຫ້ຟັງນັ້ນວ່າ ອະນະນັງ ສຸຂັງ ຍັດຕະວານະ ອະໂທ ອັດຖິ ສຸຂັງ ສະເຣ ພຸນຊັງ ໂພຄັງ ສຸຂັງ ມັດໂຈ ອະໂທ ປັນຍາ ວິປັດສະຕິ ວິປັດສະມາໂນ ຊານາຕິ ອຸໂພ ພາເຄສຸ ເມທະໂສ ອະນະວັດຊະ ສຸຂັດເສຕັງ ກະລັງ ນະຂັນຕິ ໂສລະສິງ. ບຸກຄົນເມື່ອມາລະລຶກຢູ່ວ່າ ຄວາມບໍ່ເປັນໜີ້ເປັນຄວາມສຸກໃນໂລກ. ອີກຢ່າງໜຶ່ງ ການມີໂພຄະສົມບັດກໍເປັນຄວາມສຸກໃນໂລກ. ບຸກຄົນຜູ້ບໍລິໂພກໂພຄະຊັບຢູ່ກໍເປັນຄວາມສຸກໃນໂລກ. ນັກປາດຜູ້ມີປັນຍາຮູ້ແຈ້ງ ມາຮູ້ແບບນີ້. ເມື່ອເຂົາຮູ້ແບບນີ້ແລ້ວ ເຂົາກໍຄວນພິຈາລະນາອີກວ່າ ຄວາມສຸກສີ່ຢ່າງນັ້ນຄວນແບ່ງເປັນສອງສ່ວນ. ຄວນແບ່ງເປັນສອງສ່ວນເດີ້ ເພິ່ນວ່າ. ສາມສ່ວນນີ້ແລກນີ້ເປັນສ່ວນທີໜຶ່ງ ສາມຂໍ້ແລກນີ້. ຂໍ້ທີສີ່ເປັນສ່ວນທີສອງ. ຄວາມສຸກສາມຂໍ້ແລກນີ້ ຍັງບໍ່ທໍ່ສ້ຽວທີ 16 ແບ່ງອອກເປັນ 16 ເທື່ອຂອງຄວາມສຸກຂໍ້ທີສີ່ເລີຍ. ໄດ້ເງິນມື້ລະແສນລ້ານ, ບໍລິໂພກກາມະຄຸນ ມີແຕ່ແນວດີໆທັງໝົດ, ແບ່ງປັນໃຫ້ທານກະເຮັດດີ, ໜີ້ສິນບໍ່ມີເລີຍ, ແຕ່ຍັງບໍ່ທໍ່ປະກອບການງານທີ່ບໍ່ມີໂທດ, ທີ່ເອົາການປະກອບການງານບໍ່ມີໂທດນີ້ນະ ມາແບ່ງອອກເປັນ 16 ສ່ວນ ແລະ ແບ່ງອອກເປັນ 16 ສ່ວນນີ້ 16 ເທື່ອ. ເອົາ ສົມມຸດວ່າແບ່ງອອກເປັນ 16 ສ່ວນແລ້ວ, ເອົາສ່ວນທີ 16 ແບ່ງອອກເປັນ 16 ອີກ ແລະ ເອົາສ່ວນທີ່ແບ່ງເປັນສ່ວນທີ 16 ອັນນັ້ນ ແບ່ງອອກເປັນ 16 ອີກ, ອອກໄປ 16 ເທື່ອ. ເອົາເສດສ່ຽວຂອງການປະກອບການງານບໍ່ມີໂທດນີ້ ສ່ວນທີ 16 ທີ່ແບ່ງອອກເປັນ 16 ເທື່ອນີ້ ມາທຽບກັບສາມຢ່າງຂ້າງຕົ້ນ, ສາມຢ່າງຂ້າງຕົ້ນກໍຍັງທຽບບໍ່ໄດ້ ເພິ່ນວ່າ. ຄັນຊັ້ນ ພວກເຮົາກໍເລີຍຕ້ອງມາປະກັນປະກອບການງານທີ່ບໍ່ມີໂທດ, ພະຍາຍາມຄິດດີໆ, ຄິດໃຫ້ມັນເປັນກຸສົນ, ພະຍາຍາມເວົ້າດີໆ, ເວົ້າແບບທີ່ມັນເປັນກຸສົນ, ພະຍາຍາມເຮັດດີໆ, ເຮັດທີ່ມັນເປັນກຸສົນ. ນີ້ເອີ້ນວ່າປະກອບການງານບໍ່ມີໂທດ. ຄວາມສຸກປັດຈຸບັນກໍໄດ້ອັນເນີ້ຍ ແລະ ມັນຈະໄດ້ຄວາມສຸກໃນສຳປະລາຍະພົບພ້ອມ. ມັນເປັນປັດໄຈເກື້ອໜູນແກ່ສະຫວັນນິບພານພ້ອມເດ້ ໃນການປະກອບການງານບໍ່ມີໂທດນີ້ເນາະ. ເອົາແບບໃດດີລະພວກເຮົາ ແມ່ໃສ? ບໍ່ໄດ້ຂາຍກະຢ່າມັນ ເຮືອນຫຼັງນີ້ນີ້ ເອົາໄວ້ນີ້ແຫຼະເນາະ. ຂໍແຄ່ໂຕທີສີ່ມັນມີ ຢ່າໃຫ້ຂ້ອຍຄິດຊົ່ວ ເວົ້າຊົ່ວ ເຮັດຊົ່ວດຸຫຼາຍ, ໃຫ້ຂ້ອຍຄິດໄດ້ແຕ່ແນວດີໆ, ເວລາຄຳເວົ້າກໍອອກມາແຕ່ແນວດີໆ, ການກະທຳກໍດີໆ, ມີຄວາມສຸກໃນປັດຈຸບັນນັ້ນແຫຼະ. ເຮົາຕ້ອງການຄວາມສຸກເດ້. ເຮົາຢາກໄດ້ຊັບກໍຢາກໃຫ້ມີຄວາມສຸກ ແມ່ນບໍ່? ຢາກໃຊ້ສອຍຊັບກໍເພື່ອໃຫ້ເກີດຄວາມສຸກ, ບໍ່ຢາກເປັນໜີ້ເປັນສິນໃຜກໍເພາະຢາກມີຄວາມສຸກ. ຫາກວ່າເຈົ້າມາຄິດບໍ່ດີ ເວົ້າບໍ່ດີ ເຮັດບໍ່ດີ ມັນຈະເປັນທຸກໃນປັດຈຸບັນນຳ, ສ້າງທຸກໃນອະນາຄົດໃຫ້ເກີດຂຶ້ນນຳເດ້. ເຮົາກໍຕ້ອງມາພິຈາລະນາແບບນີ້ເນາະ. ຄັນຊັ້ນມື້ນີ້ເຮົາເຮັດອີ່ຫຍັງ? ການງານບໍ່ມີໂທດບໍ່? ກຳລັງປະກອບການງານບໍ່ມີໂທດ ແລະ ກຳລັງສະມາທານສິນໄປມື້ກີ້ນີ້ພ້ອມ, ສັນລະເສີນຄຸນພະລັດຕະນະໄຕພ້ອມ, ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງພ້ອມ ແມ່ນບໍ່? ກ່າວຖວາຍທານໄປພ້ອມ, ຟັງທຳພ້ອມ. ນີ້ມັນຄືການງານທີ່ບໍ່ມີໂທດ, ປັດຈຸບັນກໍໄດ້ສຸກແລ້ວ ແລະ ມັນຈະສ້າງຄວາມສຸກທີ່ມະໂຫລານໃຫ້ເກີດຂຶ້ນແກ່ເຈົ້າຕະຫຼອດສັງສາລະວັດ ທີ່ເຈົ້າຍັງບໍ່ພົ້ນໄປຈາກທຸກ, ບໍ່ທັນບັນລຸມາຜົນນິບພານນີ້ພ້ອມ. ເກີດມາຊາດໃດກໍມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ. ຕ້ອງການແບບນີ້ບໍ່? ຕ້ອງການບໍ່? ຕ້ອງການ. ອ້າວ ສົມມຸດແມ່ເພັງເດີ ເພິ່ນຈະເກີດມາອີກ 1000 ຮອບ, ໜ້ອຍເດ້ນີ້ ເວົ້າໜ້ອຍໆຫັ້ນແຫຼະເດ້ນີ້ນະ, ແຕ່ຕ້ອງມາເປັນມະເຮັງເຕົ້ານົມອີກ 1000 ຮອບ, ຕ້ອງສູນເສຍບິດາມານດາອີກ 1000 ຮອບ, ຕ້ອງສູນເສຍລູກເຕົ້າສາມີອີກ 1000 ຮອບ, ທຸລະກິດການງານຕ້ອງສູນເສຍມັນໄປ, ຊັບສົມບັດຕ້ອງສູນເສຍມັນໄປອີກ 1000 ຮອບ. ສົນໃຈອີກຢູ່ບໍ່? ຮະ? ອ້າວ ຕ້ອງຖືກຕັດຂາອີກ 1000 ຮອບ ເພາະຕ້ອງເກີດຂຶ້ນມາ 1000 ຊາດ, ເບົາຫວານມັນຈະກິນແລ້ວຈະຖືກຕັດຂາ. ສົນໃຈຢູ່ບໍ່? ຕ້ອງເປັນກະເພາະອີກ 1000 ຮອບ, ຕ້ອງເປັນຄວາມດັນອີກ 1000 ຮອບ, ຕ້ອງຖືກເຂັມສີດຢາອີກຫຼາຍພັນຮອບ. ສົນໃຈບໍ່? ຕ້ອງຖືກຜ່າຕັດຫົວໃຈອີກຫຼາຍພັນຮອບ. ເອົາບໍ່? ອ້າວ ບໍ່ເອົາແລ້ວເນາະ. ອ້າວ ລວຍໄດ໋ ລວຍໄດ໋. ລວຍກໍບໍ່ເອົາບໍ່? ໄດ້ໃຊ້ສອຍໂພຄະສົມບັດ ບໍ່ເປັນໜີ້ໃຜອີກ. ຊັບສົມບັດກໍຫາໄດ້ມາໂດຍຊອບທຳ. ບໍ່ສົນໃຈເລີຍເນາະ. ອໍ ສະແດງວ່າໄອ້ການເກີດຂຶ້ນມາມັນກໍ່ທຸກ ແມ່ນບໍ່? ເຖິງມັ່ງຄັ່ງລ່ຳລວຍປານໃດກໍຕາມ ຄືອາດຕະມາເວົ້າມື້ກີ້ນີ້ແຫຼະ, ມາໃຊ້ແລ້ວກໍຕ້ອງຈາກມັນໄປ. ມັນບໍ່ແມ່ນຂອງທ່ຽງແທ້ ຢັ້ງຢືນຖາວອນອີ່ຫຍັງເລີຍພວກນີ້. ມັນເປັນມານຍາທີ່ມາຫຼອກເຮົາໃຫ້ຕິດກັບດັກຂອງມັນ. ພະຍາມານໃຊ້ມັນມາຫຼອກເຮົາໄດ້ດຽວນີ້ໄດ໋, ທັງໆທີ່ມັນເກີດຈາກຜົນຂອງບຸນຂອງເຮົາເດ້ນີ້ ແມ່ນບໍ່? ປານນັ້ນມັນກໍຍັງເປັນບ່ວງຂອງພະຍາມານ. ພະຍາມານມາລອຍເອົາໄປເປັນອາວຸດມັນ, ເປັນອາວຸດລັບຊັ້ນຍອດຂອງພະຍາມານພ້ອມ. ນີ້ແຫຼະ ຂ້ອຍຈະດຶງພວກນີ້ໄວ້ດ້ວຍຮູບ ສຽງ ກິ່ນ ລົດ ສຳຜັດນີ້. ຂ້ອຍຈະດຶງພວກນີ້ນີ້ໃຫ້ຕ້ອງຕົກນະລົກໝົກໄໝ້ ວຽນວ່າຍຕາຍເກີດໃນສັງສາລະວັດ ປະສົບທຸກດ້ວຍລາບຍົດສັນລະເສີນອັນນີ້. ແຕ່ເຮົາບໍ່ຮູ້ດຽວນີ້ ພະຍາມານຈັກມາຕອນໃດ ມາເອົາຜົນຂອງບຸນຂອງເຮົານີ້ມາເປັນໂຕຜູກເຮົາ. ໂອ້ຍ ຈະແມ່ນພວກເຮົານີ້ຂີ້ຮ້າຍຫຼາຍ ຕາມບໍ່ທັນພະຍາມານເນາະ. ມາ ມາ ມາລະ ວ່າຊັ້ນ ຂ້ອຍຈະໃຫ້ຊັບ ມາ ມາລະ ຂ້ອຍຈະໃຫ້ຍົດ ໃຫ້ສັນລະເສີນ ໃຫ້ສຸກ. ດຶງມາປຶບ ຍັດເຈົ້າໄວ້ນະລົກພຸ້ນບັດນັ້ນນະ ໃຫ້ເຈົ້າສະເຫວີຍໜ້ອຍໜຶ່ງ ໄປຍັດເຈົ້າໄວ້ໃນກຳເນີດເດຍລະສານ ສົ່ງເຈົ້າໄປເປັນເປດ ເປັນອະສຸນລະກາຍ ນຳເຈົ້າມາໃນສັງສາລະວັດນີ້ ຖິ້ມມະເຮັງໃສ່ເຈົ້າ ຖິ້ມຄວາມດັນ ຖິ້ມກະເພາະ ເບົາຫວານ ໂລກເກົາ ຊິລຸກຂຶ້ນບາດໜຶ່ງ ໂອ້ຍ ເພິ່ນວ່າ ຟັງສຽງເອົາເດີວ່າເປັນຈັ່ງໃດ ຊິລຸກຂຶ້ນບາດໜຶ່ງ ແລ້ວມັນຕ້ອງລຸກຈັກເທື່ອລະ ແຕ່ລະມື້ລະເວັນນະ ຍາດໂຍມ. ໂອ້ ມັນທຸກເດ້ນີ້ ສັງສາລະວັດນີ້ມັນເປັນທຸກ. ຄັນຊັ້ນ ທຸກສິ່ງທຸກຢ່າງທີ່ເຮົາເຮັດນີ້ ການງານທີ່ບໍ່ມີໂທດນີ້ ເຮົາຕ້ອງນ້ອມໄປໄດ້ບາດນີ້ ຂໍໃຫ້ເຊົາເກີດ. ແມ່ນຫຍັງລະເຊົາເກີດນີ້? ນິບພານ. ເພາະຂ້ອຍເກີດມາແລ້ວ ຂ້ອຍຕ້ອງແກ່ ຕ້ອງເຖົ້າ. ມີບໍ່ຄົນເກີດມາແລ້ວບໍ່ເຖົ້າ? ມີແຕ່ຜູ້ຕາຍໄວໆຫັ້ນແຫຼະເນາະ. ບໍ່ເຖົ້າແບບໃຫ້ເຮົາເຫັນ ແຕ່ວ່າເຂົາກໍມີການປ່ຽນແປງ. ໄອ້ການປ່ຽນແປງນີ້ເອີ້ນວ່າເຖົ້າ. ເກີດມາແລ້ວບໍ່ເຈັບເລີຍນີ້ມີບໍ່ ຍາດໂຍມ? ຍາກ. ເຈັບຫົວ ບໍ່ເກົາ ຄັນບໍ່ເຈັບເລີຍກໍເຈັບທ້ອງບໍ່? ປວດຖ່າຍບໍ່? ມີບໍ່ຜູ້ເກີດມາແລ້ວບໍ່ປວດຖ່າຍເລີຍ? ທຸກຫຼືສຸກປວດຖ່າຍນີ້? ທຸກ. ປວດປັດສະວະສຸກຫຼືທຸກ? ຮ້ອນໆແບບນີ້ນີ້ສຸກຫຼືທຸກ? ໜາວເດ້. ໂອ້ຍ ຫິວເດ້ລະ ກະຫາຍນ້ຳເດ້. ເຈົ້າບໍ່ມີໂລກໄພໄຂ້ເຈັບ, ເຈົ້າເປັນຄົນດີສົມບູນ, ແຕ່ຫົກຢ່າງນີ້ເຈົ້າບໍ່ພົ້ນ. ເຈົ້າບໍ່ພົ້ນ, ເຈົ້າຕ້ອງທຸກແນ່ນອນ. ຫຼືຍັງຍິນດີຢູ່ບໍ່ພວກເຮົາ? ບໍ່ຄັນເອົາໂລກໄພມາເວົ້າໄດ້ນີ້, ຍັງບໍ່ກ່າວເຖິງການຖືກລົງໂທດທັນເດ້. ເຈົ້າເຄີຍຂົ່ມເຫງຄົນອື່ນມາໃນອະດີດ, ມັນກໍຈະເປັນປັດໄຈໃຫ້ຕິດຄຸກຕິດຕະລາງ, ຖືກຂົ່ມຖືກເຫງ, ຖືກຕັດແຂນຕັດຂາ, ຕັດຫູຕັດຕາໄປຈັ່ງຊີ້ແຫຼະ. ອີກຫຼາຍຢ່າງຫຼາຍປະການເລີຍທີ່ເຮົາຕ້ອງຖືກເນາະ. ຄັນຊັ້ນໃຫ້ເຫັນມັນເປັນທຸກເດີ. ເຫັນການວຽນຕາຍວຽນເກີດນີ້ມັນເປັນທຸກ. ຈະມັ່ງຄັ່ງລ່ຳລວຍປານໃດມັນກໍທຸກ, ມີຍົດຖາບັນດາສັກສູງສົ່ງປານໃດມັນກໍທຸກ, ມັນບໍ່ພົ້ນເດ້. ຂະໜາດວ່າເກີດເປັນມະນຸດເດ້, ຄັນໂຊກຮ້າຍຊະ ຄວາມຊົ່ວໄດ້ໂອກາດສົ່ງຜົນກໍໄປເກີດໃນນະລົກ, ຖືກໄຟເຜົາລົນຢູ່, ຄວັນສັບລົງຢູ່ບໍ່ຢູ່ບໍ່ເຊົາ, ຫຼາວແທງເຂົ້າແທງອອກ ບໍ່ໄດ້ເວັ້ນໄດ້ວາງເລີຍ. ບຶດໜຶ່ງເຂົາກໍເອົາເຫຼັກມາง้າງປາກ, ເອົາຄີມໄປຄີບເອົາກ້ອນເຫຼັກທີ່ເຂົາເຜົາໄຟຮ້ອນຍັດເຂົ້າປາກ, ໄໝ້ລີ້ນ ໄໝ້ຄໍ ໄໝ້ລຳໄສ້ ທະລຸອອກທະວານໜັກ, ແຕ່ກໍບໍ່ຕາຍ. ເອົາກະບວຍໄປຕັກເອົານ້ຳທອງແດງກອກເຂົ້າໄປໃນປາກເຮົາ ທີ່ນ້ຳທອງແດງທີ່ເຜົາໄຟພົດຮ້ອນໆ, ໄໝ້ປາກ ໄໝ້ລຳຄໍ ໄໝ້ລຳໄສ້ ທະລຸອອກທະວານໜັກ, ແຕ່ມັນບໍ່ຕາຍ. ເຂົາກໍໂຍນໄປລົງນະລົກອີກ, ຖືກໄຟໄໝ້ ຖືກຫຼາວແທງ ຖືກພ້າຖາກ ຖືກອີ່ຫຍັງ ວຽນຢູ່ແບບນີ້ແມ່ນບໍ່? ບໍ່ແມ່ນມື້ໜຶ່ງເດ້, ບໍ່ແມ່ນປີໜຶ່ງ, ບໍ່ແມ່ນ 100 ປີ 1000 ປີ 100,000 ປີ ບໍ່ແມ່ນ. ຕາບໃດກໍຕາມ ກຳຊົ່ວທີ່ເຈົ້າເຮັດໄວ້ບໍ່ສິ້ນສຸດ, ມັນກໍສົ່ງຜົນໃຫ້ເຈົ້າທຸກຢູ່ແບບນີ້ແຫຼະ. ອາດຕະມາມາສັງເກດເບິ່ງມື້ນັ້ນ, ຖາມຄູບາອາຈານ, ຄູບາອາຈານ ອັນນີ້ນ້ຳອຸ່ນຫຼືນ້ຳຮ້ອນ? ນ້ຳອຸ່ນ ເພິ່ນວ່າ. ຕົວເອງວ່າຕົວເອງເຈັບຄໍ ກຳລັງຊິເທດ, ເປີດຝາມາກໍເຊື່ອເຂົາເຈົ້າເດ້ລະ. ໂອ້ ເລີຍ ເຫືອກຈົນລອກເນາະ. ສ່ຳນີ້ນະ ມັນກໍຍັງທຸກພໍແຮງລະ ຍາດໂຍມເອີຍ. ຈະໄປນັບພາສາອີ່ຫຍັງລະ? ນະລົກມັນຊິສ່ຳໃດ? ນະລົກນີ້ນະເນາະ, ເພິ່ນບອກວ່າໄຟນະລົກນີ້ຫຼຽວເບິ່ງ 100 ໂຍດກໍຕາບອດ. ໄອ້ຄວາມຮ້ອນແຮງຂອງໄຟນະລົກນີ້ນະ, ຢຽບຂາລົງໃສ່ພື້ນມະຫານະລົກນີ້ນະ, ຢຽບລົງປຶບ ໄໝ້ວູບຂຶ້ນເລີຍ, ຄວັນຟຸ້ງ, ຍົກຂຶ້ນມາ ຫາຍເປັນປົກກະຕິ. ຢຽບຂ້າງຊ້າຍລົງ ໄໝ້ຂ້າງຊ້າຍ, ຢຽບຂ້າງຂວາລົງ ໄໝ້ຂ້າງຂວາ, ຢູ່ບໍ່ເປັນສຸກເລີຍ. ສັດນະລົກຕ້ອງດີ້ນຢູ່ແບບນີ້ຕະຫຼອດ. ບໍ່ແມ່ນ 5 ປີ 10 ປີ, ບໍ່ແມ່ນ 100 ປີ 1000 ປີ 100,000 ປີ ລ້ານປີ, ນັບບໍ່ໄດ້. ໃຫ້ພວກເຮົານີ້ລອງຄິດເບິ່ງແມ, ພວກເຮົາຍັງມີເວລານັ່ງ, ພວກເຮົາຍັງມີເວລາພັກຜ່ອນ, ເວລາຢຸດຫາຍໃຈ, ຍັງເມື່ອຍກໍຍັງມີເວລາໃຫ້ເຂົານວດເນາະ, ແມ່ນບໍ່? ມີເວລາມາກິນນ້ຳເຢັນໆ, ມີເວລາມາໂອ້ມາລົມກັບຄົນທີ່ຮັກ. ນະລົກບໍ່ມີເລີຍ, ພະພຸດທະເຈົ້າບອກເລີຍເດ້. ພິກຂຸທັງຫຼາຍ, ນະລົກພັດສາຍະຕະນິກະນີ້ນະ, ບໍ່ມີແມ້ຮູບດີໆເລັກນ້ອຍໃຫ້ເບິ່ງ, ສຽງດີໆເລັກນ້ອຍບໍ່ມີໃຫ້ຟັງ, ກິ່ນດີໆແມ້ເລັກນ້ອຍບໍ່ມີໃຫ້ດົມ, ລົດຊາດດີໆແມ້ເລັກນ້ອຍບໍ່ມີໃຫ້ບໍລິໂພກ, ສຳຜັດດີໆເຢັນໆສະບາຍໜ້ອຍໜຶ່ງບໍ່ມີໃນນະລົກນັ້ນ, ຄວາມຮູ້ສຶກແມ້ເລັກນ້ອຍດີໆບໍ່ມີໃນນະລົກນັ້ນ. ນັ່ງນອນບໍ່ໄດ້ມີໂອກາດເລີຍ ນະລົກ. ລອງເບິ່ງລະເປັນແສນເປັນລ້ານປີອະ ເປັນອະເນກອະ ຍາດໂຍມ ສົນໃຈຢູ່ບໍ່ລະ? ບໍ່ສົນໃຈກໍຕ້ອງໄປ ເພາະວ່າພວກເຮົາຄິດບໍ່ດີ ຄິດຊົ່ວ ເວົ້າບໍ່ດີ ເວົ້າຊົ່ວ ເຮັດບໍ່ດີ ເຮັດຊົ່ວຢູ່ ມັນເປັນຜົນຂອງຄວາມຊົ່ວທີ່ເຮົາຕ້ອງໄດ້ໄປສະເຫວີຍ. ປາກົດວ່າເກີດມາຊາດໃດ ມັນກໍມີທັງດີທັງຮ້າຍນະ ດຽວນີ້ນະ. ພໍ່ແມ່ລ້ຽງເຮົາມາຄັກໆ ບາງເທື່ອຢາກຮ້າຍເພິ່ນເນາະ ແມ່ຄຳໃສເນາະ ຈູບຝ່າຕີນ ຈູບແຕ່ນ້ອຍຈົນໃຫຍ່ ໃຫ້ຄວາມຮັກທີ່ແມ່ມີໃຫ້ລູກແມ່ນບໍ່? ກັດນົມເຂົາຈົນຊິຂາດ ເຂົາກໍຍັງ ໂອ້ຍ ເອົາລູບຫົວ ເອົາປາກໄປຈູບໜ້າຜາກຫັ້ນຊ້ຳ ດີໃຈຊ້ຳເນາະ. ເຂົາຮັກເຂົາແພງເຮົາ ລ້ຽງດູຜູ້ເຊື່ອ ມັກດີໆ ເຂົາເຮັດນະ ຂີ້ມູກຕັນດັງ ເອົາປາກໄປດູດຂີ້ມູກອອກ ຢ້ານລູກອັນທໍລະມານ ຢ້ານລູກເຈັບລູກຕາຍ ຫີນບໍ່ໃຫ້ໄຕ່ ໄຮບໍ່ໃຫ້ຕອມ. ປານນັ້ນພວກເຮົາຍັງຄິດໂກດຄິດເຄືອງ ຍັງດຸດ່າວ່າຮ້າຍຄືນກໍມີ ເບິ່ງແມ ແມ່ນບໍ່? ແລ້ວຈຳເປັນຕ້ອງເວົ້າຫຍັງເຖິງຄົນອື່ນທີ່ເຮົາຈະຄິດບໍ່ດີຕໍ່ເຂົາບໍ່ໄດ້, ເວົ້າບໍ່ດີ ເຮັດບໍ່ດີຕໍ່ເຂົາບໍ່ໄດ້? ນີ້ສະແດງວ່າເຮົາກໍເຮັດມາທາງຄວາມດີຄວາມຊົ່ວ. ຄວາມດີໄດ້ໂອກາດສົ່ງຜົນກໍໄຄແດ່ເນາະ, ແຕ່ວ່າຄວາມຊົ່ວມັນກໍລໍຄືກັນນະ, ມັນກໍລໍຖ້າສົ່ງຜົນຄືກັນ. ສະນັ້ນ ໃຫ້ເຮົາເຫັນການເກີດແກ່ເຈັບຕາຍນີ້ມັນເປັນໄພ. ຄັນຕາບໃດກໍຕາມທີ່ເຮົາຍັງບໍ່ເຫັນສິ່ງເຫຼົ່ານີ້ເປັນໄພ, ເຮົາກໍຕ້ອງຜູກຕິດຢູ່ກັບຄວາມທຸກນີ້ ໃນສັງສາລະວັດນີ້ບໍ່ຈົບບໍ່ສິ້ນເດີ. ໃຫ້ເຫັນມັນເປັນໄພຊະ ແລ້ວຂົນຂວາຍອອກຈາກໄພໃຫຍ່ນີ້. ພະສຳມາສຳພຸດທະເຈົ້າສະຫຼະເວລາສີ່ອະສົງໄຂຍິ່ງດ້ວຍແສນກັບ, ສະຫຼະເລືອດຫຼາຍກວ່ານ້ຳໃນມະຫາສະໝຸດ, ສະຫຼະດວງຕາຫຼາຍກວ່າດາວໃນທ້ອງຟ້າ, ສະຫຼະຫົວເປັນທານນີ້ນະ ຫຼາຍກວ່າໝາກພ້າວທົ່ວຊົມພູທະວີບທົ່ວໂລກນີ້ເນາະ. ຊັບສົມບັດພັດສະຖານບໍ່ຕ້ອງເວົ້າຮອດ, ສະຫຼະບຸດຜູ້ເປັນທີ່ຮັກ, ສະຫຼະພັນລະຍາຜູ້ເປັນເໝືອນດັ່ງດວງໃຈ, ຕະຫຼອດເວລາສີ່ອະສົງໄຂຍິ່ງດ້ວຍແສນກັບ, ສະຫຼະຄວາມສຸກທຸກຢ່າງເພື່ອມອບໃຫ້ຄົນອື່ນ, ແລ້ວຕົວເອງໄດ້ບັນລຸສັບພັນຍຸຕະຍານມາ, ມີຄວາມມຸ່ງຫວັງຢ່າງດຽວວ່າ ຂໍໃຫ້ຊົນທັງຫຼາຍຈົ່ງດັບທຸກ, ຄືດັບການເກີດ. ອົດທົນສັ່ງສອນ 45 ປີແມ່ອອກ, ສັ່ງສອນບາລະມີສີ່ອະສົງໄຂຍິ່ງດ້ວຍແສນກັບ, ໄດ້ສັ່ງສອນເຂົາແຄ່ 45 ປີ, ແຕ່ພໍໃຈໃນການທີ່ຈະເປັນແບບນັ້ນ. ບໍ່ຢາກໃຫ້ເຂົາທຸກ, ເພາະຂ້ອຍຮູ້ມາແລ້ວວ່າທຸກນີ້ນະມັນເປັນແບບໃດ. ໃຫ້ຂ້ອຍທົນທຸກຊະ ສີ່ອະສົງໄຂຍິ່ງດ້ວຍແສນກັບນີ້. ຂໍໃຫ້ຄົນອີກຫຼາຍລ້ານຫຼາຍໂກດນີ້ອາໄສຂ້ອຍນີ້, ຜູ້ເປັນເໝືອນບັນໄດ, ຜູ້ເປັນເໝືອນສະພານ, ຜູ້ເປັນເໝືອນເຮືອນີ້ ຂົນເຂົາອອກຈາກຝັ່ງທີ່ມີທຸກໄປສູ່ຝັ່ງທີ່ມີສຸກ ຄືພະນິບພານ. ພະອົງມີຄວາມມຸ່ງຫວັງແບບນີ້ເດ້ຍາດໂຍມ. ແຕ່ຢ່າງນ້ອຍໆ ອຸປະນິໄສຂອງຜູ້ນີ້ຍັງບໍ່ທັນບັນລຸມັກຜົນນິບພານໄດ້. ເອົາທານໄປຊະເຈົ້າອະ, ເອົາສິນໄປຊະເຈົ້າອະ, ເອົາຂໍ້ປະພຶດທີ່ດີໆຕໍ່ກັນໄປຊະພວກເຈົ້າ. ເອົາ ຜູ້ນີ້ໄດ້ແຄ່ສະມາທິນີ້ແຫຼະ. ຄັນຜູ້ເໝາະແກ່ພະນິບພານກໍມອບນິບພານໃຫ້. ຄຳວ່າມອບໃຫ້ກໍຄືສະແດງທຳໃຫ້ຟັງ, ຊັກຊວນໃຫ້ໄປປະພຶດປະຕິບັດເນາະ. ພະພຸດທະເຈົ້າສະແດງທຳໄວ້ໃນພະໄຕປິດົກ. ພວກເຮົາຕ້ອງເຫັນຄຸນຄ່າຂອງທຳມະຄຳສອນຂອງພະພຸດທະເຈົ້າເດ້ ວ່າພະອົງເສຍສະຫຼະມາ. ເມື່ອໄດ້ຍິນໄດ້ຟັງຄຳສອນແລ້ວກໍພະຍາຍາມເອົາໄປປັບໃຊ້ໃນຊີວິດ ໃຫ້ໄດ້ປະໂຫຍດໃນໂລກນີ້, ໃຫ້ໄດ້ປະໂຫຍດໂລກໜ້າ, ແລະກະປະໂຫຍດທີ່ພະພຸດທະເຈົ້າມຸ່ງຫວັງໃຫ້ເຮົາໄດ້ທີ່ສຸດກໍຄືປະລະມັດຖະປະໂຫຍດ ຄືນິບພານ. ບຸນທຸກບຸນທີ່ເຮັດ ນ້ອມໄປຢ່າງດຽວເລີຍ ນິບພານເນາະ. ເອົາລະເນາະ, ມື້ນີ້ກໍຄົງຈະພໍສົມຄວນເນາະ ແມ່ຄຳໃສເນາະ. ກໍຢ່າລືມເດີ ບຸນນີ້ເດີ, ຢ່າໃຫ້ເປັນໄປແຄ່ການໄດ້ຊັບເດີ, ໃຫ້ເປັນໄປເພື່ອມັກຜົນນິບພານ ເພື່ອຈະດັບທຸກເນາະ. ເປົ້າໝາຍສູງສຸດຂອງຄົນພຸດຄືນິບພານ, ບໍ່ແມ່ນຊັບສົມບັດ ຍົດຖາບັນດາສັກ, ບໍ່ແມ່ນສິ່ງເຫຼົ່ານັ້ນ. ສິ່ງເຫຼົ່ານີ້ບໍ່ປາດຖະໜາມັນກໍໄດ້, ເພາະມັນເປັນຜົນຂອງບຸນຂອງກຸສົນທີ່ເຮົາ, ແຕ່ນິບພານບໍ່ປາດຖະໜາ, ມັນບໍ່ເປັນໄປເພື່ອພະນິບພານໄດ້. ບຸນກຸສົນນີ້ເນາະ, ມັນບໍ່ເປັນບາລະມີ ເອີ້ນວ່າ. ເອົາລະເນາະ, ກໍຄົງຈະພໍສົມຄວນ. ອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນທີ່ມາຮ່ວມກັນຈະເລີນກຸສົນ, ໂດຍສະເພາະແລ້ວມື້ນີ້ກະຄອບຄົວຂອງແມ່ຄຳໃສ ພ້ອມດ້ວຍລູກເຕົ້າຫຼານເຫຼນ ທີ່ໄດ້ເຊື້ອເຊີນຄູບາອາຈານໃຫ້ມາໃຊ້ສອຍສະຖານທີ່ເພື່ອບຳເພັນກຸສົນ. ກໍຂໍໃຫ້ກຸສົນທັງໝົດນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານ ພ້ອມດ້ວຍຄອບຄົວ ຍາດມິດສະຫາຍທັງໝົດທັງມວນ ຈົ່ງເປັນຜູ້ມີຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ບໍ່ວ່າມະນຸດສົມບັດ, ສະຫວັນສົມບັດ ຫຼື ນິບພານສົມບັດກໍຕາມ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດດ້ວຍເທີ້ນ.